ສະບາຍດີ ສະບາຍດີພີ່ນ້ອງທຸກຄົນ ໃນຄ່ຳຄືນນີ້ເນາະ ມີໂອກາດເຂົ້າມາແບ່ງປັນທາງເຟສບຸກ ແລ້ວກໍຈະເວົ້າກ່ຽວກັບເຫດການທີ່ເກີດຂຶ້ນຢູ່ທີ່ສະຫະລັດອາເມລິກາເນາະ. ກໍມີເລື່ອງໃໝ່ມາເລື້ອຍໆ ມີເລື່ອງໃໝ່ເກີດຂຶ້ນຕະຫຼອດເນາະ. ວັນນີ້ກໍມີອີກ ມື້ວານນີ້ເນາະ ກໍມີອີກ. ແຕ່ວັນນີ້ຈະເຈາະຈົງ ຈະເວົ້າຫົວຂໍ້ກ່ຽວກັບການຕາຍທີ່ຖວາຍກຽດແດ່ພະເຢຊູ ການຕາຍໃນພະເຢຊູຄຣິດເນາະ. ເພາະວ່າຊ່ວງຫຼັງໆນີ້ ພີ່ນ້ອງກໍໄດ້ຕິດຕາມຂ່າວເນາະ ໂດຍສະເພາະພີ່ນ້ອງຢູ່ທາງສະຫະລັດອາເມລິກາ ແລະກໍເຊື່ອແນ່ນອນວ່າເມື່ອຂ່າວຂອງອາເມລິກາອອກທາງ CNN ເນາະ ມັນກໍເປັນຂ່າວທີ່ມັນໄປທົ່ວເຖິງໃນບົນໂລກນີ້ເນາະ. ບໍ່ວ່າປະເທດໃດກໍສາມາດຟັງຮັບຮູ້ໄດ້ເມື່ອອອກຂ່າວທາງປະເທດອາເມລິກາແລ້ວເນາະ ກໍຄືເຫດການທີ່ເກີດຂຶ້ນກ່ຽວກັບຜູ້ຮັບໃຊ້ຂອງພະເຈົ້າເປັນຄົນໜຸ່ມເນາະ. ເພິ່ນກໍມີບົດບາດໃນດ້ານຂອງດ້ານກົດໝາຍ ໃນດ້ານການເມືອງ ໃນດ້ານກ່ຽວກັບລັດຖະບານນີ້ແຫຼະເນາະ ທາງສະຫະລັດອາເມລິກາ ທີ່ພວກເຮົາ ທີ່ເປັນຂ່າວ ແລະ ເປັນກະແສທີ່ມັນກຳລັງມາແຮງ ແລະ ໂດ່ງດັງທົ່ວໂລກເນາະ. ບໍ່ແມ່ນພຽງແຕ່ເຫດການທີ່ເກີດຂຶ້ນ ກໍຄື Charlie Kirk ເນາະ ກະເປັນເລື່ອງລາວທີ່ຄົນກຳລັງວິພາກວິຈານ ຫຼື ຂະຫຍາຍ ພະຍາຍາມໃຫ້ຄວາມຄິດຄວາມເຫັນທີ່ຫຼາຍມຸມມອງ ທີ່ຫຼາຍຮູບແບບເນາະ ແມ້ແຕ່ທ່າມກາງຄຣິສຕຽນ ຫຼື ທ່າມກາງນັກເທດຫຼາຍໆຄົນທີ່ສະຫະລັດອາເມລິກາເນາະ ກໍເອົາເລື່ອງລາວ ແລ້ວກໍມີມຸມມອງທີ່ຫຼາກຫຼາຍທີ່ແຕກຕ່າງກັນ. ແຕ່ວ່າໃນວັນນີ້ຈະອະທິບາຍກັບພີ່ນ້ອງກ່ຽວກັບເປັນຫຍັງຈຶ່ງໃສ່ຫົວຂໍ້ວ່າການຕາຍທີ່ຖວາຍກຽດແດ່ພະເຢຊູເນາະ. ໂອເຄ ແລ້ວຢາກໃຫ້ພີ່ນ້ອງເຂົ້າໃຈເນາະ ເພາະວ່າອັນນີ້ກໍຕິດຕາມເບິ່ງຂ່າວຫຼາຍໆຈາກຊ່ອງເນາະ ຈາກ channel ກ່ຽວກັບເລື່ອງເຫດການເກີດຂຶ້ນໃນບາງຄລິບ ບໍ່ວ່າຈະເປັນທາງ YouTube ຫຍັງ ກໍບາງຄົນກໍ ການຕາຍຂອງຜູ້ຮັບໃຊ້ ໃຊ້ຄຳວ່າຜູ້ຮັບໃຊ້ເປັນຄົນໜຸ່ມເນາະ 30 ກວ່າປີໜຶ່ງ ແລ້ວກໍມີລູກນ້ອຍສອງຄົນເນາະ ແຕ່ວ່າເພິ່ນເປັນຄົນທີ່ມີບົດບາດ ມີຄວາມຮູ້ ມີຄວາມວ່ອງໄວ ມີໂວຫານ ມີຄວາມເຂົ້າໃຈ ແລະ ໂດຍສະເພາະເຖິງວ່າເພິ່ນຈະມີພາກສ່ວນໃນການບໍລິຫານກ່ຽວກັບເລື່ອງໃນດ້ານຂອງກົດໝາຍບ້ານເມືອງ ຫຼືວ່າໃນດ້ານຂອງການເມືອງ ການປົກຄອງ ແຕ່ວ່າບຸກຄົນນີ້ເປັນຜູ້ທີ່ມີຄວາມຮູ້ ແລະ ຄວາມລ້ຳເລິກກ່ຽວກັບເລື່ອງພະວະຈະນະທຳຂອງພະເຈົ້າ. ສະນັ້ນໃນບົດບາດຂອງລາວ ເມື່ອລາວຈະເວົ້າເລື່ອງໃດ ລາວກໍຈະມີພະຄຳຂອງພະເຈົ້າເປັນສູນກາງໃນການທີ່ລາວຈະຕອບຄົນເນາະ ກໍຄືເລື່ອງກ່ຽວກັບເລື່ອງ Charlie ນີ້ແຫຼະເນາະ. ເພິ່ນກໍມີເປົ້າໝາຍໃນການທີ່ຈະແບ່ງປັນປະກາດກ່ຽວກັບຄົນຍຸກໃໝ່ທີ່ຢາກໃຫ້ມີຄວາມຈະເລີນ ມີຄວາມຈະເລີນໃນທຸກດ້ານ ບໍ່ວ່າຈະເປັນດ້ານຂອງຄວາມເຊື່ອ ບໍ່ວ່າຈະເປັນດ້ານຂອງຄອບຄົວ ການສຶກສາ ໃນການໃຊ້ຊີວິດທີ່ມີຄວາມຈະເລີນເນາະ ເປັນ citizen ເປັນຈັ່ງໃດພາສາລາວ citizen ເປັນພົນລະເມືອງເນາະ ທີ່ມີຄວາມກ້າວໜ້າ ມີຄວາມຈະເລີນຢູ່ທີ່ສະຫະລັດອາເມລິການີ້. ອັນນີ້ກໍຄືຫົວໃຈຂອງເພິ່ນເນາະ. ແຕ່ວ່າເຫດການເຮົາກໍຮູ້ວ່າເພິ່ນເນາະ ໄດ້ຖືກລອບສັງຫານເນາະ ຖືກຂ້າໃນບາງບໍ່ດົນມານີ້ ເປັນຂ່າວຍັງດັງຢູ່ເນາະ. ແຕ່ວ່າເປັນຫຍັງຢາກມາອະທິບາຍໃນຕົງນີ້ ເພາະວ່າບາງຄົນກໍດູຖູກໃນການຈາກໄປຂອງເພິ່ນວ່າ ບໍ່ສົມຄວນຈະໄດ້ຮັບກຽດ ບໍ່ສົມຄວນຈະໄດ້ຮັບການຍົກຍ້ອງ. ແຕ່ບາງຄົນກໍອັດວິດີໂອມາ ແລ້ວກໍເຮັດເຍາະເຍີ້ຍເນາະ ແບບເຍາະເຍີ້ຍ ລົບຫຼູ່ແນວນັ້ນແນວນີ້ ກໍມີຫຼາຍຮູບແບບເນາະ. ແຕ່ວ່າຢາກຈະມາອ່ານຈາກພະຄຳພີ ໃນພະນິມິດເນາະ ບົດທີ 6 ຂໍ້ 9 ຫາ 11 ພາສາໄທກະວິວອນເນາະ ກະມີຄຳຖາມ ແລະກະມີຄວາມຄິດເຫັນມາກມາຍເນາະ ອັນທີ່ກຳລັງທີ່ເກີດຂຶ້ນກ່ຽວກັບເຫດການຂອງຊາລີເນາະ ທີ່ເພິ່ນຈາກໂລກນີ້ໄປ. ບາດນີ້ບາງຄົນກໍວ່າ ໂອ້ ແບບພາສາລາວຈະບອກວ່າ ສົມນ້ຳໜ້າ ຢາກມີໜ້າມີຕາ ຢາກປະກາດ ຢາກເທດ ຢາກໂຕ້ວາທີໃນຕໍ່ສາທາລະນະຊົນ ແລ້ວກໍສົມນ້ຳໜ້າທີ່ຖືກເຂົາຂ້າເຂົານັ້ນນີ້ ມັນກໍມີມຸມມອງແບບນີ້ອີກເນາະ. ອັນນີ້ແມ່ນສ່ວນຫຼາຍຈະເປັນມາຈາກອາເມລິກາໝົດເນາະ ບໍ່ມີຄົນລາວຄົນໄທເຮົາ ແຕ່ເປັນຄົນອາເມລິກາທີ່ເຂົາມີມຸມມອງທີ່ຫຼາກຫຼາຍ ແລ້ວກໍໂຈມຕີ ເວົ້າໂຈມຕີ ເວົ້າຖາກຖາງ ສົມນ້ຳໜ້າ ແບບອັນເຮັດຫຍັງຕ່າງໝູ່ໃນລັກສະນະນີ້ແຫຼະເນາະ ສົມຄວນແລະຫຍັງແນວນັ້ນແນວນີ້. ແຕ່ວ່າຢາກໃຫ້ເຂົ້າໃຈ ທຸກຢ່າງນີ້ນະ ທຸກຢ່າງນີ້ ພະຄຳພີບັນທຶກໄວ້ແລ້ວ. ສະນັ້ນຢາກໃຫ້ເຫັນວ່າການຕາຍຂອງຜູ້ຮັບໃຊ້ຂອງພະເຈົ້ານີ້ນະ ບໍ່ເສຍເປົ່າປະໂຫຍດ ແລະການຈາກໂລກນີ້ໄປ ຫຼືການຕາຍທີ່ຖວາຍກຽດພະເຈົ້ານີ້ ເຮົາເບິ່ງເນາະ ດຽວຈະອະທິບາຍຕໍ່ໄປເນາະ. ເຮົາຈະອ່ານຈາກພະຄຳຂອງພະເຈົ້າໃນພະນິມິດ ໃນວິວອນບົດທີ 6 ຂໍ້ 9 ຫາ 11 ກ່ອນເນາະ. ແລະພີ່ນ້ອງຜູ້ໃດມີພະຄຳພີກໍຕິດຕາມໄປ ພາສາລາວ ພາສາໄທເນາະ. ພະນິມິດ ຫຼືວິວອນບົດທີ 6 ຂໍ້ 9 ຫາ 11. ເມື່ອພະເມສານ້ອຍ ພາສາໄທ ພະເມສໂປດົກເນາະ The Lamb of God ພະເມສານ້ອຍໄດ້ແກະຕາປະທັບດວງທີຫ້າແລ້ວ ຂ້າພະເຈົ້າຄືໂຢຮັນ ຄືຢອນ ເຫັນດວງວິນຍານທີ່ຢູ່ໃຕ້ແທ່ນບູຊາ ເປັນວິນຍານ ຄືເປັນວິນຍານຂອງຄົນທັງຫຼາຍທີ່ຖືກຂ້າເພາະພະທຳຂອງພະເຈົ້າ. ຢອນ ຫຼືໂຢຮັນ ໄດ້ເຫັນດວງວິນຍານທີ່ຖືກຂ້າເນາະ ເພາະພະຄຳຂອງພະເຈົ້າ ຫຼືເພາະຂ່າວປະເສີດເລື່ອງຂອງພະເຢຊູນີ້ແຫຼະ ແລະຄຳພະຍານຂອງເຂົາຍຶດຖືນັ້ນ. ເຂົາເຫຼົ່ານັ້ນໄດ້ຮ້ອງຂຶ້ນວ່າ ຂ້າແດ່ອົງພະຜູ້ເປັນເຈົ້າ ຜູ້ບໍລິສຸດ ແລະທ່ຽງແທ້, ຍັງອີກດົນປານໃດ? ວິນຍານທີ່ຖືກຂ້າລ່ວງໜ້າໄປນັ້ນ ກຳລັງທູນຕໍ່ພະເຈົ້າ ຖາມວ່າຍັງອີກດົນປານໃດ? ກຳລັງຂໍຄວາມເປັນທຳ ຂໍຄວາມຍຸຕິທຳ ບອກວ່າ ຍັງອີກດົນປານໃດນໍ ພະອົງຈະຊົງພິພາກສາ ຕອບສະໜອງຄົນທັງຫຼາຍທີ່ຢູ່ເທິງແຜ່ນດິນໂລກ ທີ່ໄດ້ຂ້າພວກຂ້າພະອົງ. ດວງວິນຍານທັງຫຼາຍກຳລັງທູນ ກຳລັງຮ້ອງຂໍຄວາມຍຸຕິທຳ ຂໍຄວາມເປັນທຳວ່າ ອີກດົນປານໃດ ພະເຈົ້າພະເຢຊູຄຣິດຈະຕັດສິນລົງໂທດພວກຄາດຕະກອນ ພວກຄາດຕະກຳ ພວກທີ່ຂ້າຜູ້ຮັບໃຊ້ຂອງພະເຈົ້າ ຕັ້ງແຕ່ໃນອະດີດຈົນເຖິງເນາະ. ແລ້ວພະເຢຊູຕອບເນາະ ພະຄຳພີ ພະເຈົ້າຕອບ ບອກວ່າຍັງອີກດົນປານໃດເນາະ ທີ່ພະອົງຈະພິພາກສາ ຕອບສະໜອງຄົນທັງຫຼາຍທີ່ຢູ່ໃນເທິງແຜ່ນດິນໂລກ ທີ່ໄດ້ຂ້າພວກຂ້າພະອົງ. ຂໍ້ 11 ໃນວິວອນ ໃນພະນິມິດບົດທີ 6 ຂໍ້ 11 ບອກວ່າ ແລ້ວເຂົາທຸກຄົນໄດ້ຮັບລາຊະທານເສື້ອສີຂາວ ແລະ ຊົງສັ່ງໃຫ້ເຂົາລໍອີກຈັກໜ້ອຍນະ. ພະເຈົ້າບອກຄົນທີ່ຖືກຂ້າທີ່ລ່ວງລັບໄປ ໃຫ້ລໍອີກຈັກໜ້ອຍໜຶ່ງ ຈັກຊ່ວງໜຶ່ງ ຈົນກວ່າຈຳນວນເພື່ອນຂ້ອຍໃຊ້ ແລະ ພີ່ນ້ອງຂອງເຂົາຈະຄົບຖ້ວນແລ້ວ ຄືພວກທີ່ຈວນຈະຖືກຂ້າເໝືອນກັບພວກເຂົາ. ສະນັ້ນ ມັນມີຄົນຈຳນວນໜຶ່ງ ຜູ້ຮັບໃຊ້ຂອງພະເຈົ້າ ຄົນຂອງພະເຈົ້າ ທີ່ພະເຈົ້າມີແຜນການວ່າຄົນເຫຼົ່ານີ້ລະ ມີຊີວິດຢູ່ເກີດມານະ ເພື່ອຈະຮັບໃຊ້ ເພື່ອຈະເສຍສະຫຼະ ເພື່ອຈະຖວາຍກຽດແດ່ພະເຢຊູຄຣິດ ແດ່ພະເຈົ້າ ດ້ວຍການຕາຍ ຜ່ານການຕາຍ. ພະຄຳພີເວົ້າຢ່າງຊັດເຈນຢູ່ໃນພະນິມິດ ຫຼື ວິວອນ ບົດທີ 6 ຂໍ້ 11 ເນາະ ເມື່ອຄົນຂອງພະເຈົ້າທີ່ລ່ວງລັບໄປ ແລະ ດວງວິນຍານໄດ້ທູນຂໍຕໍ່ພະເຈົ້າ ຍັງອີກດົນປານໃດ ທີ່ພະອົງຈະພິພາກສາ. ໃຫ້ຕ້ອງການຄວາມຍຸຕິທຳ ພວກທີ່ຂ້າຜູ້ຮັບໃຊ້ຂອງພະເຈົ້າ. ແລະ ພະເຈົ້າບອກວ່າ ລໍອີກໜ້ອຍໜຶ່ງ ຈົນກວ່າຜູ້ຮັບໃຊ້ ຫຼື ຄົນຂອງພະເຈົ້າຈະຄົບຈຳນວນ. ພະຄຳພີວ່າເນາະ ຈົນກວ່າຈຳນວນເພື່ອນຂ້ອຍໃຊ້ ແລະ ພີ່ນ້ອງຂອງພວກເຂົາຈະຄົບຖ້ວນ. ນັ້ນໝາຍວ່າໃນອະນາຄົດ ຍັງຈະມີຄົນຂອງພະເຈົ້າ ຍັງຈະມີຜູ້ຮັບໃຊ້ທີ່ຈະຖືກຂ້າເນາະ. ອັນນີ້ຄືພະຄຳພີໄດ້ບອກລ່ວງໜ້າ ພະຄຳພີໄດ້ບັນທຶກເນາະ ແລະ ເຊື່ອແນ່ນອນວ່າ ຊາລີ ເຄິກ ລາວເປັນຜູ້ໜຶ່ງທີ່ພະຄຳພີໄດ້ທຳນາຍ ທີ່ເວົ້າເຖິງວ່າລາວຈະເປັນຜູ້ໜຶ່ງໃນຈຳນວນທີ່ຕ້ອງຖືກຂ້າ ແລະ ຍັງມີອີກຫຼາຍຄົນໃນອະນາຄົດຈະຖືກຂ້າ ເພາະຍ້ອນຄວາມເຊື່ອໃນພະເຢຊູຄຣິດ. ເພາະຍ້ອນຫຍັງ? ຍ້ອນຫຍັງ? ຍ້ອນພະຄຳ ແລະ ຄຳພະຍານຂອງເຂົາທີ່ເຂົາຍຶດຖືໄວ້ ພີ່ນ້ອງທີ່ຮັກນະ. ແຕ່ວ່າຢາກໃຫ້ເຫັນຄຸນຄ່າ ຢາກໃຫ້ເຫັນຄຸນປະໂຫຍດ ການຕາຍທີ່ຖວາຍກຽດໃຫ້ພະເຈົ້າ ແລະ ຜູ້ຮັບໃຊ້ຂອງພະເຈົ້າຄື ຊາລີ ເຄິກ ທີ່ລາວຖືກຂ້າ ຖືກຍິງທີ່ຜ່ານໄປນັ້ນ ການຕາຍ ຫຼື ການເສຍສະຫຼະຂອງລາວນັ້ນ ເປັນທີ່ຖວາຍກຽດພະເຈົ້າ. ເປັນຫຍັງຈຶ່ງເປັນທີ່ຖວາຍກຽດພະເຈົ້າ? ມັນມີເຫດການເກີດຂຶ້ນໝົດທົ່ວທັງອາເມລິກາ ແລະ ແຜ່ກວ້າງໄປຈົນເຖິງນານາຊາດໃນບົນໂລກນີ້ ທັງໂຊນຂອງຢູໂຣບໂດຍສະເພາະເນາະ. ສະນັ້ນ ເປັນຫຍັງເກີດການຟື້ນຟູຍິ່ງໃຫຍ່ເກີດຂຶ້ນນະ? ແມ່ນລາວອາດຈະສູນເສຍ, ແຕ່ເຮັດໃຫ້ຫຼາຍຄົນໄດ້ກັບໃຈມາເຊື່ອໃນພະເຢຊູ. ລາວອາດຈະຖືກຂ້າ, ແຕ່ເຮັດໃຫ້ຫຼາຍຄົນບອກວ່າ ຫຼາຍຄົນບໍ່ເຄີຍໄປໂບດ, ຫຼາຍຄົນບໍ່ເຄີຍອ່ານພະຄຳພີ, ເລີ່ມກັບມາອ່ານພະຄຳພີ, ເລີ່ມໄປໂບດ, ເລີ່ມຮັບມາເຊື່ອພະເຢຊູ ແລະ ງານຫຍັງ? ງານໄວ້ອາໄລຂອງ ຊາລີ ເຄິກ ນີ້ ຄົນມາທັງທົ່ວໂລກເລີຍ, ເກີດການຟື້ນຟູໃຫຍ່. ພີ່ນ້ອງທີ່ຮັກ, ເກີດການປ່ຽນແປງ, ເກີດການຟື້ນຟູໝົດທົ່ວທັງເມການະ. ຄົນເລີ່ມໄປໂບດ, ຄົນເລີ່ມເຂົ້າມາເຊື່ອໃນພະເຢຊູ, ຄົນເລີ່ມແບບຊອກສະແຫວງຫາຄວາມຈິງໃນຄຳຕອບກ່ຽວກັບຜ່ານການຕາຍ. ຈັ່ງຊັ້ນແຫຼະ, ນີ້ແຫຼະຄືການຕາຍທີ່ຖວາຍກຽດພະເຈົ້າ ແລະ ທີ່ໄດ້ນຳຄົນມາເຊື່ອໃນພະເຢຊູ, ເຮັດໃຫ້ຄົນໄດ້ຕື່ນຂຶ້ນຈາກການຫຼັບນອນ. ເຮັດໃຫ້ຄົນເລີ່ມສະແຫວງຫາຄຳຕອບຄວາມຈິງ, ເລີ່ມທີ່ຈະສຳຫຼວດພິຈາລະນາສິດຂອງຕົວເອງ ຫຼື ຄວາມເຊື່ອທີ່ຕົວເອງມີໃນບົນໂລກນີ້ ຫຼື ລົມຫາຍໃຈທີ່ຍັງມີຢູ່ໃນບົນໂລກນີ້ເນາະ. ສະນັ້ນ ນີ້ຄືການຕາຍທີ່ຖວາຍກຽດພະເຈົ້າ. ສະນັ້ນ ໃນຈຸດໜຶ່ງຢາກໃຫ້ເຮົາເຂົ້າໃຈ ການຕາຍ ຫຼື ການຕາຍ ມັນບໍ່ແມ່ນການ ຈະອະທິບາຍໃນສອງມຸມມອງ. ມຸມມອງຂອງມະນຸດ ການຕາຍເຮົາຄິດ ເຮົາເຂົ້າໃຈວ່າມັນເປັນການສູນສິ້ນ ສູນເສຍທຸກຢ່າງໃນການເປັນມະນຸດໃນບົນໂລກນີ້. ແຕ່ໃນສາຍພະເນດຂອງພະເຈົ້າ ໃນຄວາມເຊື່ອ ໃນອານາຈັກຂອງພະເຈົ້າ ມັນແຕກຕ່າງກັນ. ເປັນຫຍັງຈຶ່ງຕ້ອງແຕກຕ່າງກັນ? ຢູ່ໃນຟີລິບປອຍ ຟີລິບປີ ບົດທີ 1 ຂໍ້ 21 ພະຄຳພີບອກວ່າ ການມີຊີວິດ ພະຄຣິດຊົງເປັນຊີວິດນີ້, ການຕາຍໄປໄດ້ກຳໄລ. To live is Christ, to die is gain. ການຕາຍໃນພະຄຣິດບໍ່ໄດ້ເປັນການສູນເສຍ, ແຕ່ເປັນການໄດ້ກຳໄລ, ເປັນການທີ່ເຮົາທັງຫຼາຍກຳລັງເດີນເຂົ້າໄປໃນສະຫງ່າລາສີ, ໃນພະສິລິ, ໃນ the glory of God, the fullness of the glory of God ທີ່ກຳລັງເດີນເຂົ້າໄປໃນສະຫງ່າລາສີອັນບໍລິບູນຂອງພະເຈົ້າ, ທີ່ຈະຮ່ວມ ຖ້າເຮົາເວົ້າເຖິງໃນອານາຈັກພັນປີ ຈະເປັນຄົນເຫຼົ່ານີ້ທີ່ຕາຍໃນພະເຢຊູຄຣິດດ້ວຍຄວາມເຊື່ອ, ແຕ່ພວກເພິ່ນຈະມີສິດ ແລະ ພວກເພິ່ນຈະໄດ້ເປັນຜູ້ໜຶ່ງໄດ້ປົກຄອງໃນອານາຈັກພັນປີກັບພະເຢຊູຄຣິດເນາະ. ສະນັ້ນ ຢາກໜູນໃຈບັນດາຜູ້ທີ່ເຊື່ອທັງຫຼາຍຢູ່ໃນບົນໂລກນີ້ ຢ່າຢ້ານຄວາມຕາຍ, ເພາະພະຄຳຂອງພະເຈົ້າບອກວ່າເນາະ ຄວາມຕາຍໃນພະເຢຊູຄຣິດນັ້ນເປັນສິ່ງທີ່ໄດ້ກຳໄລ. ເພາະວ່າຊ້າຫຼືນານ ເຮົາທີ່ເປັນມະນຸດນີ້ ເຮົາກໍຕ້ອງຈະຈາກໂລກນີ້ກັນໄປນະ. ແຕ່ການຈາກໂລກນີ້ໄປນີ້ ເຮົາຈະຈາກໄປແບບໃດເຮົາກໍບໍ່ຮູ້, ແຕ່ຂໍໃຫ້ສິດຂອງເຮົານີ້ຈາກໂລກນີ້ໄປທີ່ມີຄຸນຄ່າ, ມີຄຸນປະໂຫຍດ ແລະ ເປັນຄຸນປະໂຫຍດ, ເປັນພະພອນ, ເປັນກຳລັງໃຈ, ເປັນຄວາມຫວັງໃຫ້ແກ່ຄົນອື່ນ ມາເຖິງຄວາມລອດພົ້ນ ໃຫ້ແກ່ຄົນອື່ນໄດ້ຕື່ນຂຶ້ນຈາກການຫຼັບນອນເນາະ. ຈັ່ງຊັ້ນ ເໝືອນຊາລີ ເຄິກ ເມື່ອສິດຂອງລາວ ຊາລີ ເຄິກ ສິດຂອງລາວ ລາວຈາກໂລກນີ້ໄປ ນຳການຟື້ນຟູ ນຳຄົນມາກມາຍໃນບົນໂລກນີ້ເກີດຄວາມສົນໃຈເລື່ອງຂອງພະເຢຊູຄຣິດ ເຕັມໄປໝົດໃນຢູທູບ ໃນເຟສບຸກ ໃນຕິກຕັອກ ໃນໂຊຊຽວມີເດຍ ໃນທິດທີ່ຜ່ານມາ ບໍ່ດົນມານີ້ ທິດກວ່າໆທີ່ຜ່ານມາເນາະ. ຈັ່ງຊັ້ນ ຢາກໃຫ້ກຳລັງໃຈ ຢາກໃຫ້ກຳລັງໃຈພີ່ນ້ອງຢູ່ໃນບົນໂລກແຫ່ງນີ້ ພີ່ນ້ອງຈະຢູ່ປະເທດໃດ ພີ່ນ້ອງລາວໄທທີ່ຟັງເຂົ້າໃຈ ໃຫ້ພີ່ນ້ອງຕັ້ງໝັ້ນໃນຄວາມເຊື່ອ ແລະ ຖ້າຜູ້ໃດຍັງບໍ່ໄດ້ຕ້ອນຮັບເອົາອົງພະເຢຊູຄຣິດ ວັນເວລາມັນບໍ່ໄດ້ມີຫຼາຍໃນບົນໂລກນີ້. ຢາກເຊີດເຊີນພີ່ນ້ອງ ຢ່າຊັກຊ້າ ຢ່າເສຍເວລາ ເຂົ້າມາເຊື່ອໃນພະເຢຊູຄຣິດ ແລະ ເມື່ອເຮົາມາເຊື່ອໃນພະເຢຊູຄຣິດຜູ້ຊົງເປັນພະເຈົ້າ ຊີວິດຂອງເຮົານະ ມັນເລີ່ມການປ່ຽນແປງພາຍໃນ ມີແຕ່ການອັດສະຈັນ ມີແຕ່ພະພອນ ມີແຕ່ສິ່ງດີໆຈະເກີດຂຶ້ນ. ຮັບຮອງເລີຍ ຮັບປະກັນ ຖ້າເຮົາເຊື່ອພະເຢຊູຄຣິດຢ່າງຖືກຕ້ອງ ຢ່າງໃກ້ຊິດ ດ້ວຍການເຊື່ອຟັງ ແລະ ດ້ວຍການເຊື່ອຟັງຕິດຕາມຄຳສອນຂອງພະອົງ. ພີ່ນ້ອງທີ່ຮັກ ເຮົາຈະເຫັນພະພອນ ເຮົາຈະເປັນຜູ້ທີ່ມີໄຊຊະນະຢູ່ໃນບົນໂລກແຫ່ງນີ້. ບໍ່ຈຳເປັນຕ້ອງລໍຖ້າຕາຍແລ້ວໄປຮັບເອົາພະພອນຢູ່ໃນສະຫວັນ. ເຮົາສາມາດມີປະສົບການໃນໄຊຊະນະພະພອນຢູ່ໃນບົນໂລກແຫ່ງນີ້. ຈັ່ງຊັ້ນ ຢາກໜູນໃຈພີ່ນ້ອງເນາະ ບໍ່ຕ້ອງຢ້ານໃນການເດີນກັບພະເຈົ້າ ໃນການຮັບໃຊ້ພະເຈົ້າ. ພີ່ນ້ອງຈະຢູ່ແຫ່ງຫົນໃດ ຢູ່ປະເທດໃດ ປະກາດ ປະກາດເລື່ອງລາວຂອງພະເຢຊູຄຣິດ ປະກາດເປັນພະຍານ ປະກາດຂ່າວປະເສີດ ຊັກຊວນ ອະທິຖານ ຢ່າຢຸດ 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 ຢ່າຖອຍນະ ຢ່າເສີຍຊາ ຢ່າລັງເລນະ ໃຫ້ຮ້ອນໃຈ ໃຫ້ປຸກລຸກໃຈກັນ ໃຫ້ຮ້ອນຮົນນະ. ບໍ່ວ່າເຮົາຈະປະກາດໃນຮູບແບບໃດກໍຕາມ ຂໍໃຫ້ປະກາດ ການປະກາດມັນມີຫຼາຍຮູບແບບ ການຮັບໃຊ້ມີຫຼາຍຮູບແບບ. ໃນຮູບແບບໃດກໍຕາມທີ່ນຳຄົນມາເຊື່ອໃນພະເຢຊູ ໃນຮູບແບບໃດກໍຕາມທີ່ນຳການຟື້ນຟູ ການຢຽວຢາຮັກສາ ການປົດປ່ອຍ ຊີວິດໃໝ່ ຄວາມຫວັງໃນພະເຢຊູ ການເພີ່ມທະວີຄູນຂຶ້ນໃນທາງຂອງພະເຈົ້າ. ຢາກໜູນໃຈພີ່ນ້ອງ ເຊື້ອເຊີນພີ່ນ້ອງເນາະ ໃນການ ຖ້າຜູ້ໃດຍັງບໍ່ໄດ້ຖວາຍຊີວິດ ຢ່າລັງເລໃນຊີວິດ ຖວາຍຊີວິດ ຮັບໃຊ້ພະເຢຊູຄຣິດ. ຊີວິດນີ້ນະ ເມື່ອເຮົາຮັບໃຊ້ພະອົງນະ ເຮົາຈະບໍ່ຂາດທຶນ ເຮົາຈະບໍ່ບົກຜ່ອງຫ່ຽວແຫ້ງ ແຕ່ພະອົງຈະເພີ່ມທະວີຄູນຂຶ້ນ. ແມ້ແຕ່ພະຄຳພີບອກຢູ່ໃນຟີລິບປອຍ ຟີລິບປີ ບົດທີ 1 ຂໍ້ 21 ການຕາຍໃນພະຄຣິດນະໄດ້ກຳໄລ. ພີ່ນ້ອງເຫັນບໍ່? ການເຊື່ອໃນພະເຢຊູຄຣິດນະ ບໍ່ມີການ ມັນບໍ່ໄດ້ຫ່ຽວ ມັນບໍ່ໄດ້ແຫ້ງ ມັນບໍ່ໄດ້ຫຼຸບທຶນ ແຕ່ໄດ້ກຳໄລ ມີແຕ່ໄດ້ ໄດ້ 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 ໄດ້. ຂອບຄຸນພະເຢຊູ. ແຕ່ຕ້ອງເຊື່ອມັນຖືກຕ້ອງ ມີຄວາມຜູກພັນໃກ້ຊິດຢ່າງຖືກຕ້ອງກັບພະອົງ. ພະຄຳພີຢູ່ໃນໂຍຮັນບົດທີ 15 ຂໍ້ 5 ພະເຢຊູວ່າ ເຮົານີ້ເປັນເຄືອອະງຸ່ນ ທ່ານທັງຫຼາຍເປັນກິ່ງ. ພາສາໄທວ່າເປັນເຖົາ ບໍ່ ເປັນເຖົາອະງຸ່ນແມ່ນບໍ່? ເຮົາເປັນຂະແໜງນະ ເຖົາ ຂະແໜງ ຫຼື ກິ່ງນັ້ນບໍ່ສາມາດເກີດຜົນໄດ້. ພະເຢຊູບອກວ່າ ຖ້າຜູ້ໃດເຂົ້າສະໜິດຢູ່ໃນເຮົາ ເຮົາເຂົ້າສະໜິດຢູ່ໃນຜູ້ນັ້ນ ຜູ້ນັ້ນຈະເກີດຜົນຫຼາຍ. ເອແມນ. ຈັ່ງຊັ້ນ ເມື່ອເຮົາຕິດສະໜິດ ເມື່ອເຮົາຍອມເຊື່ອຟັງ ເມື່ອເຮົາຜູກພັນກັບພະອົງ ການປ່ຽນແປງເກີດຂຶ້ນ ກະຜົນ ເກີດຜົນພາຍໃນ ເກີດຜົນຂອງພະວິນຍານ ສັນຕິສຸກ ໄຊຊະນະ ຄວາມຮັກ ຄວາມຍິນດີ ຄວາມປາບປື້ມ ກຳລັງ ມັນຟື້ນມັນຟູພາຍໃນເນາະ. ຈັ່ງຊັ້ນ ຢາກໃຫ້ກຳລັງໃຈພີ່ນ້ອງ ຢ່າຢ້ານ ຢ່ານ້ອຍໃຈ ຢ່າທໍ້ໃຈ ສູ້ຕໍ່ໄປ ປະກາດຕໍ່ໄປ ເລື່ອງລາວຂອງພະເຢຊູຄຣິດ. ຈະມີການຂົ່ມເຫງ ມີການແບບຂູ່ໃນຮູບແບບໃດກໍຕາມ ເພາະເຮົາຮູ້ເປົ້າໝາຍສຸດທ້າຍຂອງຊີວິດ ຄືຢູ່ໃນອານາຈັກສະຫວັນຂອງພະເຈົ້າສູ່ນິລັນການ. ພີ່ນ້ອງທີ່ຮັກ ເຮົານະເປັນພຽງແຂກ ເປັນພຽງຄົນທີ່ຜ່ານໄປມາໃນບົນໂລກນີ້. ພາສາອັງກິດວ່າ visitor or traveler ເປັນຜູ້ທີ່ມາຢ້ຽມມາຢາມຜ່ານໄປ. ອີກບໍ່ຊ້າບໍ່ນານເຮົາກໍຈະຈາກໂລກນີ້ໄປ. ແຕ່ການທີ່ເຮົາຈະຈາກໂລກນີ້ໄປ ໃຫ້ຈາກໄປດ້ວຍມີຄຸນຄ່າ, ໃຫ້ຈາກໄປດ້ວຍມີຄຸນປະໂຫຍດ, ໃຫ້ຈາກໄປທີ່ຈະມີມໍລະດົກ, ທີ່ຈະມີຊັບສົມບັດໃນດ້ານຂອງຄວາມເຊື່ອ, ໃນດ້ານຂອງຄວາມໄວ້ວາງໃຈໃນພະເຢຊູ, ໃນດ້ານຂອງຄວາມຂະຫຍັນຂັນແຂງຮ້ອນຮົນ, ໃນດ້ານການຮັບໃຊ້ທີ່ປະໄວ້ໃຫ້ແກ່ລູກ, ໃຫ້ແກ່ຫຼານ, ໃຫ້ຄົນຍຸກໃໝ່ທີ່ຈະສືບຕໍ່ໄປໃນພັນທະກິດໃນການງານຂອງພະເຈົ້າ. ພີ່ນ້ອງ, ຢາກໜູນໃຈພີ່ນ້ອງໃຫ້ລຸກຂຶ້ນມາ. ຢ່າລັງເລ, ຢ່າຢ້ານກົວ. ຖ້າຜູ້ໃດເມື່ອຍ, ຜູ້ໃດອ່ອນກຳລັງ, ກໍຂໍກຳລັງຈາກພະເຈົ້າ, ຂໍການເຕີມເຕັມ, ການເຕີມລົ້ນທີ່ມາຈາກພະວິນຍານບໍລິສຸດຂອງພະເຈົ້າ, ຂໍສະຕິປັນຍາທີ່ມາຈາກພະເຈົ້າ. ຖ້າເຮົາເມື່ອຍ, ເຮົາຂໍກຳລັງຈາກພະເຈົ້າໄດ້. ສະນັ້ນ ອາຈານເປົາໂລ, ເປົາໂລ ຫຼື ໂປໂລ ຢູ່ໃນຫຍັງ? ຢູ່ໃນຟີລິບປອຍບໍ ບົດທີ 4 ຂໍ້ 13 ຂ້າພະເຈົ້າ ເປົາໂລບອກວ່າ ສາມາດຕໍ່ສູ້ ຫຼື ປະເຊີນກັບທຸກສິ່ງຢ່າງໄດ້ ໂດຍມີພະຄຣິດຜູ້ຊູກຳລັງ. ພີ່ນ້ອງເມື່ອຍ, ພີ່ນ້ອງຂໍກຳລັງ, ຂໍກຳລັງຈາກອົງພະເຢຊູຄຣິດ, ຂໍຮັບເອົາການຫົດສົງ, ການເຈີມລິດອຳນາດຈາກອົງພະວິນຍານບໍລິສຸດ ເພື່ອພີ່ນ້ອງຈະມີກຳລັງຂຶ້ນໃນການເດີນກັບພະເຈົ້າ. ຄົນໃດທີ່ເມື່ອຍ, ບໍ່ມີຈິດບໍ່ມີໃຈຢາກປະກາດ, ຢາກຮັບໃຊ້, ບໍ່ຮ້ອນບໍ່ຮົນ, ເພາະຊີວິດຂອງເຮົານະບໍ່ໃກ້ຊິດກັບພະອົງ. ຫັນປ່ຽນຊີວິດກັບໃຈ, ສາລະພາບບາບ, ຂໍການຊຳລະດ້ວຍເລືອດຂອງພະເຢຊູ ແລະ ກັບມາຫາພະອົງ. ພີ່ນ້ອງທີ່ຮັກ, ເວລາໃນບົນໂລກນີ້ມັນບໍ່ໄດ້ມີຫຼາຍນະ. ຈັ່ງຊັ້ນ ແລ້ວກໍບໍ່ຢ້ານ ຊິຢູ່ໃນຈຸດໃດດຳເນີນຕໍ່ໄປ, ບໍ່ມີຄຳວ່າຢຸດຍົກທຸງຂາວນະ, ແຕ່ເຮົາຍົກທຸງໄຊຊະນະ, ຍົກທຸງໄຊຊະນະທີ່ເດີນໄປກັບພະອົງ. ແລະ ໃນພະຄຳຂອງພະເຈົ້າ ໃນເອສາຍາບອກວ່າ ພະເຈົ້າຈະຊູເຮົາຂຶ້ນດ້ວຍມືຂວາ, ມືຂວາອັນມີໄຊຂອງພະອົງ. ຄຳວ່າມືຂວານີ້ກຳລັງເວົ້າເຖິງລິດທານຸພາບ, ເວົ້າເຖິງອຳນາດຂອງພະເຈົ້າ. The hand of God is talking about the power of God ເນາະ. ເໝືອນບົດເພງທີ່ຮ້ອງວ່າ ເຮົາຈະຊູເຈົ້າດ້ວຍມືຂວາອັນມີໄຊຂອງເຮົາ, ເຮົາຈະຊູເຈົ້າດ້ວຍມືຂວາອັນມີໄຊຂອງເຮົາ, ຢ່າກົວເລີຍ. ພະເຈົ້າສັນຍາວ່າເຮົາຈະຢູ່ກັບເຈົ້າ, ຢ່າກົວເລີຍ. ພະເຈົ້າບອກວ່າ ຢ່າກົວເລີຍ ໃນເອສາຍາ, ເພາະເຮົາເປັນພະເຈົ້າຂອງເຈົ້າ, ເຮົາຈະຊູກຳລັງຂອງເຈົ້າ, ເຮົາຈະຊ່ວຍເຈົ້າ, ເຮົາຈະຊູເຈົ້າດ້ວຍມືຂວາອັນມີໄຊຂອງເຮົາ. ເຮົາຈະຊູເຈົ້າດ້ວຍມືຂວາອັນມີໄຊຂອງເຮົາ. ພີ່ນ້ອງທັງຫຼາຍທີ່ຮັກໃນອົງພະເຢຊູຄຣິດ, ຢ່າຢ້ານ, ຢ່າກົວ, ຢ່ານ້ອຍອົກນ້ອຍໃຈນະ. ຂໍພະວິນຍານບໍລິສຸດທີ່ຈະຊ່ອຍຊູໃຫ້ເຮົາມີກຳລັງ, ໃຫ້ຮັບການຟື້ນຟູວັນຕໍ່ວັນ ໂດຍອົງພະວິນຍານບໍລິສຸດຜ່ານພະວະຈະນະທຳຂອງພະອົງ. ພີ່ນ້ອງທີ່ຮັກເນາະ, ຈັ່ງຊັ້ນ ຢາກກັບມາຫາເລື່ອງການຈາກໄປຂອງຄົນຂອງພະເຈົ້າໃນບົນໂລກນີ້ເນາະ ແລະ ໂດຍສະເພາະພວກທີ່ຖືກຂ້າ. ມື້ນີ້ ມື້ວານນີ້ກໍມີຂ່າວອີກ ຢູ່ລັດມິຊິແກນ ມີຜູ້ຊາຍຜູ້ໜຶ່ງຂີ່ລົດເຂົ້າໄປຕຳໂບດ ແລ້ວກໍຍິງຄົນຕາຍສີ່ຄົນ ຕາມຂ່າວບອກ ອາດຈະກຳລັງບາດເຈັບ ກຳລັງຊອກຫາຢູ່ອີກ ແລ້ວກໍຈູດໂບດເລີຍ. ໂອ້ ຢາກໃຫ້ກຳລັງໃຈເນາະ. ສ່ວນຫຼາຍກະ ຖ້າພີ່ນ້ອງບໍ່ຢູ່ສະຫະລັດອາເມລິກາ ພີ່ນ້ອງກໍຈະບໍ່ຮູ້ຂ່າວ ມັນມີຫຼາຍແນວເນາະ. ແລ້ວໂດຍສະເພາະຖ້າຜູ້ໃດບໍ່ຟັງພາສາອັງກິດບໍ່ເຂົ້າໃຈ ກໍເບິ່ງຂ່າວກໍບໍ່ເຂົ້າໃຈ. ມັນມີເຫດການເກີດຂຶ້ນມາກມາຍ. ເຮົາກຳລັງຢູ່ໃນຍຸກສຸດທ້າຍ. ຊາຕານວິນຍານຊົ່ວ ພະຄຳພີຢູ່ໃນໂຍຮັນບົດທີ 10 ຂໍ້ 10 ຂະໂມຍມາລັກຂ້າ ແລະ ທຳລາຍ. ກິດຈະການຂອງຊາຕານ ລັກຂ້າທຳລາຍ. ມັນເຮັດທຸກວິທີທາງໃນໄລຍະບັ້ນປາຍ ໃນຍຸກສຸດທ້າຍນີ້ ໃນຊ່ວງເວລາທີ່ມັນເຫຼືອເວລາສັ້ນໆ ມັນກໍຈະທຳທຸກຢ່າງ ຈົນເຖິງການກັບຂ້າ. ສິ່ງຕ່າງໆນີ້ຢາກໃຫ້ເຂົ້າໃຈນະ. ຫຼາຍຄົນອອກຄວາມຄິດຄວາມເຫັນໃນດ້ານຂອງການເມືອງ, ໃນດ້ານຂອງເລື່ອງການຜິວພັນ, ເລື່ອງແນວນັ້ນແນວນີ້, ແຕ່ຢາກບອກພີ່ນ້ອງຕາມຫຼັກພະຄຳຂອງພະເຈົ້າ. ສິ່ງໃດທີ່ມັນເກີດຂຶ້ນໃນບົນໂລກນີ້ສາມຢ່າງ, ລັກ ຂ້າ ແລະ ທຳລາຍ. ນັ້ນຄືກິດຈະການຂອງຊາຕານ. ການຂ້າຄົນຂອງພະເຈົ້າ ຄືວິນຍານຊົ່ວ ຄືຜີວິນຍານຊົ່ວ ຊາຕານວິນຍານຊົ່ວ ມັນດົນໃຈໃຫ້ຄົນທີ່ຍອມໃຫ້ມັນໃຊ້ ໃຫ້ຂ້າມະນຸດດ້ວຍກັນ ໂດຍສະເພາະໃນທ່າມກາງຄົນ ຂ້າຄົນຂອງພະເຈົ້າເນາະ. ກະກັບມາເວົ້າເຖິງເລື່ອງຊາລີ ເຄິກນີ້ແຫຼະ. ພະເຈົ້າກໍກຳລັງໃຊ້ລາວ. ລາວເປັນຜູ້ໜຶ່ງທີ່ມີປັນຍາ ມີຄວາມຮູ້ກ່ຽວກັບພະຄຳຂອງພະເຈົ້າຢ່າງມາກມາຍນະ. ສະນັ້ນ ແຕ່ວ່າເນາະ ແຕ່ວ່າເຮົາຮູ້ວ່າການລັກ ຂ້າ ແລະ ທຳລາຍຄືກິດຈະການຂອງຊາຕານ, ແຕ່ມະນຸດບໍ່ຮູ້ດອກ. ຄົນທີ່ບໍ່ເຂົ້າໃຈເລື່ອງພະຄຳຂອງພະເຈົ້າ, ຄົນທີ່ບໍ່ເບິ່ງໃນເລື່ອງຂອງຝ່າຍວິນຍານ, ເມື່ອເຫດການເກີດຂຶ້ນ ເຂົາກໍເບິ່ງໃນເລື່ອງຂອງການເມືອງ, ໃນເລື່ອງຂອງເນື້ອໜັງ, ໃນເລື່ອງຂອງມະນຸດ. ໂອ້ ຜູ້ນີ້ຊັງຜູ້ນີ້, ຜູ້ນີ້ບໍ່ມັກຜູ້ນີ້, ຫຼືພັກນີ້ບໍ່ມັກກັບພັກນັ້ນ, ຫຼືເລື່ອງຜິວພັນ. ເບິ່ງແຕ່ເລື່ອງຂອງພາຍນອກນະ ແລ້ວກໍເອົາເຫດຜົນຂອງມະນຸດ, ແຕ່ຢາກໃຫ້ເຂົ້າໃຈຢ່າງສັດຈິງຕາມຫຼັກພະຄຳຂອງພະເຈົ້າ ຄືການດົນບັນດານໃຈຈາກຊາຕານວິນຍານຊົ່ວເທົ່ານັ້ນ, ລັກ ຂ້າ ແລະ ທຳລາຍ. ເມື່ອຄົນບໍ່ມີ ຄົນອິນໂນເຊັນ ຄົນທີ່ບໍ່ມີຄວາມຜິດ ໄດ້ຖືກຂ້າ ຖືກທຳລາຍ ຖືກໂຈມຕີ, ກໍບໍ່ແຕກຕ່າງໃນເຫດການມື້ວານນີ້ນະ. ຄົນຄົນນີ້ກຳລັງນະມັດສະການຢູ່ໃນໂບດນະ, ຂີ່ລົດເຂົ້າໄປຕຳ ແລ້ວກໍຍິງປືນຕາຍເນາະ, ຄົນຕາຍຢູ່ໃນໂບດ ແລ້ວກໍເຜົາໂບດໄປເລີຍນະ ພີ່ນ້ອງທີ່ຮັກ. ນັ້ນຄືກິດຈະການຂອງຊາຕານ, ນັ້ນຄືກິດຈະການຂອງຜີທີ່ມັນທຳງານຜ່ານມະນຸດ. ແຕ່ວ່າຢາກໜູນໃຈພີ່ນ້ອງບັນດາຜູ້ຮັບໃຊ້ໃນບົນໂລກນີ້, ຢ່າຢ້ານເລີຍ. ຢ່າຢ້ານເລີຍ ໃນການຮັບໃຊ້ ໃນການປະກາດ. ຕາຍເປັນຕາຍ, ແຕ່ການຕາຍກໍໄດ້ກຳໄລ. ຮາເລລູຍາ ເນາະ. ສະນັ້ນ ພະເຈົ້າພະເຢຊູຄຣິດຈະເປັນຜູ້ພິພາກສາໃນວັນສຸດທ້າຍ. ມະນຸດ ແລະ ຄົນບາບທັງຫຼາຍນະ ຈະໜີໄປໃສໃນວັນສຸດທ້າຍ? ວັນໜຶ່ງພະເຢຊູຈະສະເດັດມາ, ມະນຸດຈະລີ້ຈະຫຼົບໄປໃສນະ? ໜີບໍ່ພົ້ນ. ນີ້ຄືຄວາມຈິງ. ບໍ່ໄດ້ຈະເວົ້າໃຫ້ຄົນຢ້ານ. ນີ້ຄືຄວາມຈິງ. ຄວາມຈິງຕາຍບໍ່ເປັນ. ພະເຢຊູຊົງເປັນຄວາມຈິງ. ພະຄຳຂອງພະເຈົ້າຊົງເປັນຄວາມຈິງນະ. ຜູ້ໃດຢູ່ໃນຄວາມຈິງ, ເຊື່ອໃນຄວາມຈິງ ຈະບໍ່ຕາຍ. ຕາຍແຕ່ຮ່າງກາຍນີ້. ພະຄຳພີພະເຢຊູວ່າ ຢ່າຢ້ານຄົນທີ່ຂ້າໄດ້ແຕ່ຮ່າງກາຍ, ແຕ່ຈົ່ງຢຳເກງຢ້ານພະເຈົ້າຜູ້ທີ່ສາມາດຂ້າໄດ້ທັງວິນຍານ ແລະ ຈິດ ແລະ ຮ່າງກາຍ. ເພາະວ່າຮ່າງກາຍນີ້ ວັນໜຶ່ງມັນຕ້ອງຫ່ຽວແຫ້ງ, ມັນຕ້ອງຊຸໂຊມ ແລະ ມັນຕ້ອງກັບກາຍໄປເປັນ ພາສາອັງກິດວ່າ dust ຂີ້ເຖົ່າຂີ້ຝຸ່ນນະ. ແຕ່ຈິດວິນຍານ ສຳລັບຜູ້ທີ່ໜັກແໜ້ນ, ສຳລັບຜູ້ທີ່ມີຄວາມໄວ້ວາງໃຈ, ມີຄວາມຜູກພັນກັບພະເຈົ້າ, ພີ່ນ້ອງທີ່ຮັກ, ເຮົາຈະຢູ່ໃນອານາຈັກສະຫວັນຂອງພະເຈົ້າຊົ່ວນິລັນການ. ສະນັ້ນ ດຳເນີນຕໍ່ໄປ, ຮັບໃຊ້ພະເຈົ້າຕໍ່ໄປ. ເຮົາຈະມີຂອງປະທານການຊົງລຽກ, ຈະຮັບໃຊ້ຢູ່ໃນອົງກອນອົງການໃດກໍແລ້ວແຕ່, ໃນຮູບແບບໃດກໍແລ້ວແຕ່ນະ, ປະກາດຕໍ່ໄປ, ສົ່ງເສີມ, ຊຸກຍູ້, ສະໜັບສະໜູນ, ຢ່າທັບຖົມ, ຢ່າເວົ້າໃຫ້ກັນ, ຢ່າປະນາມໃຫ້ກັນ. ເພາະການຮັບໃຊ້ຂອງປະທານການຊົງລຽກ, ພາລະໃຈນິມິດໝາຍ, ເຮົາບໍ່ໄດ້ຮັບເໝືອນດຽວ, ບໍ່ໄດ້ຮັບຄືກັນ. ແຕ່ລະຄົນພະເຈົ້າໃຊ້ມັນແຕກຕ່າງກັນ, ເຮົາແຕກຕ່າງກັນນະ. ແຕ່ວ່າຈະປະກາດໃນຮູບແບບໃດ, ຈະຮັບໃຊ້ຮູບແບບໃດ, ສົ່ງເສີມກັນ, ອະທິຖານໃຫ້ການຟື້ນຟູ, ໃຫ້ພະວິນຍານບໍລິສຸດທີ່ຈະເຄື່ອນໄຫວຢູ່ໃນບົນໂລກນີ້ ແລະ ໃຫ້ຄົນທີ່ຍັງບໍ່ໄດ້ຮູ້ຈັກພະເຢຊູມາເຊື່ອໃນພະເຢຊູ, ແລະ ຜູ້ທີ່ເຊື່ອໃນພະເຢຊູແລ້ວ ກໍໃຫ້ມີຈິດໃຈເຂັ້ມແຂງກ້າຫານຂຶ້ນ. ພີ່ນ້ອງທີ່ຮັກ, ຢ່າມົວເມົາໃນວັດຖຸສິ່ງຂອງໃນໂລກຈັກກະວານແຫ່ງນີ້. ມີຫຼາຍຄົນຫຼິ້ນເຟສບຸກ, ມີຫຼາຍຄົນໃຊ້ເວລານະ ທີ່ມັນບໍ່ເປັນປະໂຫຍດ. ພີ່ນ້ອງທີ່ຮັກ, ໃຫ້ໃຊ້ເວລາທີ່ມັນເປັນປະໂຫຍດ, ເພາະຊີວິດໃນບົນໂລກນີ້ມັນສັ້ນນະ. ສະນັ້ນຢ່າຢ້ານເນາະ, ຖ້າວ່າຄົນຈະລອບສັງຫານເຮົາ, ຈະຂ້າເຮົານະ, ແຕ່ວ່າການຕາຍກໍເໝືອນຊາລີແຫຼະ, ພະເຈົ້າໄດ້ຮັບກຽດ. ສະນັ້ນເຮົາມີຊີວິດດຽວໃນບົນໂລກນີ້ ແລະ ເຮົາຕັດສິນໃຈທີ່ເດັດດ່ຽວ, ເຂັ້ມແຂງ ແລະ ກ້າຫານໃນການປະກາດຮັບໃຊ້ພະເຈົ້າຕໍ່ໄປເນາະ. ຢ່າສູ່ຢ້ານ, ຢ່າສູ່ກົວເລີຍ. ໃນພະຄຳຂອງພະເຈົ້າ ໃນສະດຸດີເນາະ, ໃນເພງພາສາລາວວ່າ ເພງ ສັນລະເສີນເນາະ ສະດຸດີບົດທີ 116 ຂໍ້ 15 ໃນພາສາໄທເພິ່ນບອກວ່າ ຄວາມຕາຍຂອງປະຊາກອນຂອງອົງພະຜູ້ເປັນເຈົ້າ ມີຄ່າໃນສາຍພະເນດຂອງພະເຈົ້າ. ການຕາຍ ຄວາມຕາຍຂອງປະຊາກອນຂອງອົງພະຜູ້ເປັນເຈົ້າ ມີຄ່າໃນສາຍພະເນດຂອງພະເຈົ້ານະ ພີ່ນ້ອງທີ່ຮັກ. ສະນັ້ນນະ ພະຄຳພີບອກວ່ານະ ແມ້ແຕ່ຢົດນ້ຳຕານະ ພະເຈົ້າເກັບໄວ້ໃນຂວດ. ເຮົາການເຊື່ອຖື ການຮັບໃຊ້ພະເຈົ້າ ເຮົາຈະບໍ່ສູນເສຍເປົ່າປະໂຫຍດ ທຸ່ມເທໄປເລີຍ. ເມື່ອເຮົາໄວ້ວາງໃຈກັບພະເຢຊູ ເຮົາຈະບໍ່ຜິດຫວັງ ພີ່ນ້ອງທີ່ຮັກ. ແນ່ນອນເຮົາຈະບໍ່ຜິດຫວັງ. ຂອບຄຸນພະເຢຊູ. ສະນັ້ນເດີນຕໍ່ໄປໃນການຮັບໃຊ້ ຢ່າຢ້ານເນາະ ຢ່າຢ້ານ ຢ່າກົວ. ຂອບຄຸນພະເຢຊູ. ແລ້ວພະເຈົ້າຈະເປັນຜູ້ຕັດສິນ. ວັນໜຶ່ງນະ ວັນໜຶ່ງ ພວກຄາດຕະກອນ ຫຼື ພວກຄາດຕະກຳ ຖ້າເຂົາບໍ່ກັບໃຈ ເຂົາຈະຖືກຕັດສິນລົງໂທດ ແລະ ຈິດວິນຍານຂອງເຂົາຈະຖືກຖິ້ມໄປໃນບຶງໄຟນະລົກນະ. ສະນັ້ນ ຜູ້ໃດພາດໃນຮູບແບບໃດກໍຕາມ ກັບໃຈ ສາລະພາບບາບ ກັບໃຈ ພີ່ນ້ອງທີ່ຮັກ. ຢ່າເສີຍຊາ ກັບໃຈລະຟ້າວກັບເຂົ້າມາໃນທາງຂອງພະເຈົ້າ. ຢ່າປ່ອຍໃຫ້ປະສົບການສິ່ງດີໆ ພະພອນນານາປະການທີ່ມັນຜ່ານພົ້ນໄປແຕ່ລະມື້. ໂອ້ຍ ຮາເລລູຍາ ພີ່ນ້ອງທີ່ຮັກ. ຄົນທີ່ໃກ້ຊິດກັບພະເຈົ້າແບບຢ່າງບໍ່ຢຸດຢັ້ງ ສະໝ່ຳສະເໝີວັນລະຄືນ ເໝືອນກະສັດເດວິດພາວະນາພະຄຳຂອງພະເຈົ້າທັງກາງວັນ ແລະ ກາງຄືນ ຢູ່ໃນເພງສັນລະເສີນສະດຸດີບົດທີ 1 ຂໍ້ 2. ຂອບຄຸນພະເຢຊູ. ຄວາມປີຕິຍິນດີ ຄວາມຊື່ນຊົມຍິນດີ ຄວາມສຸກຂອງບຸກຄົນທີ່ສຶກສາ ທີ່ພາວະນາພະຄຳຂອງພະເຈົ້າທັງກາງວັນ ແລະ ກາງຄືນ. ໃນເມື່ອເຮົາຕິດພັນກັບອົງພະເຢຊູຄຣິດ ກັບພະຄຳຂອງພະເຈົ້າ ຈະເປັນພາສາໃດ ພາສາລາວ ພາສາໄທ ພາສາອັນໃດກໍຕາມນະ ພີ່ນ້ອງທີ່ຮັກ. ຂໍເປັນພະຄຳຂອງພະເຈົ້າ ຈະຊ່ອຍໃຫ້ສິດຂອງເຮົານີ້ ເປີດຫູເປີດຕາເຮົາ ໃຫ້ເຮົາແຈ່ມໃສ ໃຫ້ເຮົາມີພະລັງ. ເພາະໃນພະຄຳຂອງພະເຈົ້າໃນເຮບເຣີ Hebrew ບົດທີ 4 ຂໍ້ 12 ມີທັງຊີວິດ ແລະ ລິດເດດ ຄົມກວ່າດາບສອງຄົມ ສາມາດແທງເຂົ້າໄປໃນຈິດໃຈຂໍ້ໄຂກະດູກ. ສາມາດຢັ່ງຮູ້ພາຍໃນ ນຳການຊຳລະ ນຳການປົດປ່ອຍ ນຳການຟື້ນຟູ ນຳການປ່ຽນແປງ ນຳການຢຽວຢາຮັກສາ ດ້ວຍລິດເດດແຫ່ງພະຄຳ ຜ່ານການທຳງານຂອງພະວິນຍານບໍລິສຸດ. ສະນັ້ນຢ່າຢຸດໃນການເດີນກັບພະເຢຊູ, ຢ່າຢຸດໃນການນະມັດສະການ, ການປະກາດ, ຢ່າຢຸດໃນການອ່ານພະຄຳຂອງພະເຈົ້າ, ຢ່າຢຸດໃນການໄປໂບດ, ຢ່າຢຸດໃນການຖວາຍ, ຢ່າຢຸດໃນການໜູນໃຈ, ຢ່າຢຸດໃນການຂອບພະຄຸນ, ຢ່າຢຸດໃນການສັນລະເສີນນະມັດສະການພະເຈົ້າ. ໃນທິດທີ່ຜ່ານມາ ກໍໄດ້ເທດສະໜາໃນຫົວຂໍ້ບອກວ່າ Power of Praise ແບບລິດອຳນາດແຫ່ງການສັນລະເສີນ. ໜູນໃຈພີ່ນ້ອງ, ໜູນໃຈພີ່ນ້ອງນະ, ອະທິຖານ ແລ້ວກະບໍ່ຢຸດບໍ່ເຊົາເນາະ. ຂອບຄຸນພະເຢຊູ. ໃນວັນນີ້ໄດ້ມີໂອກາດໄດ້ເຂົ້າມາໜູນໃຈພີ່ນ້ອງທາງເຟສບຸກເນາະ ໃນຫົວຂໍ້ການຕາຍທີ່ຖວາຍກຽດແດ່ພະເຢຊູ ແດ່ພະເຈົ້າ. ມີຜູ້ຮັບໃຊ້ຫຼາຍຍຸກຫຼາຍສະໄໝພຸ້ນ, ຕັ້ງແຕ່ດຶກດຳບັນ, ຕັ້ງແຕ່ສະໄໝໃດ? ໂຢຮັນບັບຕິສໂຕຖືກຕັດຄໍ, ຜູ້ຮັບໃຊ້ຂອງພະເຈົ້າ, ອັກຄະສາວົກ, ອັກຄະທູດ 11 ຄົນ, 11 ຄົນຖືກຂ້າ. ເປົາໂລ ຫຼື ໂປໂລກໍຖືກຂ້າ. ຢອນ ຫຼື ໂຢຮັນນະຖືກຈັບເນລະເທດ, ຖືກຂັງຄຸກຕາຍເຖົ້າຢູ່ໃນເກາະປັດໂມ. ຕໍ່ກ່ອນເພິ່ນຈະໄດ້ຮັບນິມິດ ຫຼື ການສຳແດງທີ່ມາຈາກພະເຢຊູ ແລະ ຂຽນພະຄຳພີວິວອນ ຫຼື ພະນິມິດ. ພີ່ນ້ອງທີ່ຮັກເນາະ, ຈັ່ງຊັ້ນກໍຫຼາຍຍຸກຫຼາຍສະໄໝ ຈົນມາເຖິງປັດຈຸບັນ, ຜູ້ຮັບໃຊ້ຂອງພະເຈົ້າ ທີ່ພະເຈົ້າກຳລັງໃຊ້ເປັນຄົນຍຸກໃໝ່ ຄືຊາລີ. ຄຳສອນ ຫຼື ຄຳອະທິບາຍຂອງລາວກໍຊັດເຈນ, ກໍໃຫ້ຄວາມຮູ້, ໃຫ້ຄວາມເຂົ້າໃຈ, ໃຫ້ການໜູນໃຈ. ບໍ່ພຽງແຕ່ເລື່ອງຄຳສອນໃນພະຄຳຂອງພະເຈົ້າ, ແມ້ແຕ່ພັນລະຍາຂອງລາວ ໃນເລື່ອງຄອບຄົວ, ໃນການເປັນພໍ່ແມ່, ໃນເລື່ອງຂອງຄອບຄົວ, ການແຕ່ງງານ, ເຂົາເຈົ້າກໍໜັກແໜ້ນ, ເປັນຄົນຍຸກໃໝ່, ເປັນຄົນທີ່ພະເຈົ້າກຳລັງໃຊ້ເນາະ ທີ່ໃຫ້ຕອບຄຳຖາມ, ໂດຍສະເພາະທີ່ໄປຕາມໂຮງຮຽນມະຫາໄລຕ່າງໆ ໃນສາທາລະນະຊົນເນາະ. ສະນັ້ນ ໃຫ້ເຮົາຮຽນແບບ ເອົາຕົວຢ່າງຜູ້ຮັບໃຊ້ຂອງພະເຈົ້າ ຢູ່ໃນພະຄຳຂອງພະເຈົ້າ ຫຼື ຄົນໃນປັດຈຸບັນ ຜູ້ໃດທີ່ທຸ່ມເທຊີວິດ ເຮົາກໍຮຽນເອົາເນາະ. ຂໍພະວິນຍານບໍລິສຸດ ຂອງພະເຈົ້າພະເຢຊູຄຣິດ ຊູກຳລັງຊ່ອຍເຮົາທຸກຄົນ ໃຫ້ມີກຳລັງຈິດກຳລັງໃຈ ຟື້ນຟູໃໝ່ຂຶ້ນມາ. ຢ່ານ້ອຍເນື້ອຕ່ຳໃຈ, ຢ່າອ່ອນກຳລັງ, ຢ່າອ່ອນລ້າ, ຢ່າອ່ອນແຮງ. ໃນພະຄຳຂອງພະເຈົ້າວ່າຈັ່ງໃດ? ຢູ່ໃນໂຣມບົດທີ 12 ຂໍ້ 11 ພະຄຳພີວ່າ ຈົ່ງຮ້ອນຮົນໂດຍພະວິນຍານ. ເອເມນ. ຊີວິດຂອງພວກເຮົານີ້ຮ້ອນຮົນຢູ່ບໍ່? ຫຼືວ່າເຮັດແຈວແລວຢູ່? ຮະ? ເຮົາຮ້ອນຮົນຢູ່ບໍ່ພີ່ນ້ອງ? ເອົາ ເບິ່ງເດີ ໃນໂຣມບົດທີ 12 ຂໍ້ 11 ຢ່າຂີ້ຄ້ານ ແຕ່ຈົ່ງເອົາໃຈໃສ່, ຈົ່ງມີໃຈຮ້ອນຮົນໂດຍພະວິນຍານ. ໝາຍຄວາມວ່າຈັ່ງໃດ? ຖ້າເຮົາໄປໃສ່ໃຈ, ໄປຮ້ອນຮົນ, ໄປໂຟກັສກັບສິ່ງອື່ນນະ, ພີ່ນ້ອງຜິດຫວັງ, ພີ່ນ້ອງເຈັບໃຈ, ພີ່ນ້ອງເຫຼືອໃຈ. ເພາະບໍ່ມີມະນຸດ, ບໍ່ມີລະບົບການ, ບໍ່ມີວັດຖຸສິ່ງຂອງ, ບໍ່ມີສິ່ງໃດທັງນັ້ນໃນບົນໂລກນີ້ ຈະເຮັດໃຫ້ເຮົາສະໃຈ, ອີ່ມໃຈ, ເຕັມໃຈ, ໜຳໃຈ ເໝືອນອົງພະເຢຊູຄຣິດ. ຈະເວົ້າເຖິງເລື່ອງຄວາມຮັກ, ຈະເວົ້າເຖິງເລື່ອງສັນຕິສຸກ, ຈະເວົ້າເຖິງເລື່ອງຄວາມເຂົ້າໃຈ, ຈະເວົ້າເຖິງເລື່ອງໃດກໍຕາມ, ບໍ່ມີມະນຸດ, ບໍ່ມີສິ່ງໃດ, ບໍ່ມີວັດຖຸສິ່ງຂອງ, ໜ້າທີ່ຕຳແໜ່ງ ຫຼື ອັນໃດກໍແລ້ວ, ເງິນຄຳ, ບໍ່ມີອັນໃດເຕີມເຕັມຫົວໃຈຂອງມະນຸດ ນອກຈາກພະເຢຊູຄຣິດ. ເອເມນ. ນອກຈາກພະເຈົ້າ, ນອກຈາກອົງພະວິນຍານບໍລິສຸດ. ຈັ່ງຊັ້ນພະຄຳພີຈຶ່ງບອກວ່າ ຢູ່ໃນເອເຟໂຊ, ເອເຟຊັສບົດທີ 5 ຂໍ້ 18 ຢ່າເມົາເຫຼົ້າອະງຸ່ນ ຫຼື ເຫຼົ້າແວ່ງ, ເຫຼົ້າວາຍ ຊຶ່ງພາໃຫ້ເສຍຄົນ, ແຕ່ຈົ່ງເຕັມລົ້ນດ້ວຍພະວິນຍານກໍດີກວ່າ. ແລະ ຢູ່ໃນໂຣມບົດທີ 12 ຂໍ້ 11 ວ່າ ຈົ່ງຮ້ອນຮົນໂດຍພະວິນຍານ, ໃສ່ໃຈໃນພະວິນຍານ, ສາມັກຄີທຳກັບພະວິນຍານ, ລົມຄຸຍກັບພະວິນຍານ, ຮັບການສວມທັບ, ການເຕັມລົ້ນ, ການເຕີມເຕັມ, ການເຄື່ອນໄປກັບພະວິນຍານບໍລິສຸດ. ພີ່ນ້ອງທີ່ຮັກ, ມີພະລັງ, ມີຊີວິດຊີວາ, ມີເຫື່ອມີແຮງ. ເປັນຫຍັງຄຣິສຕຽນບາງຄົນເປັນລອຍໆ, ເປັນເສົ້າໆ, ເປັນຫງອຍໆ? ເຮັດອັນໃດມັນກໍບໍ່ມີຊີວິດຊີວາ, ມີແຕ່ຈົ່ມ, ມີແຕ່ບັນຫາ. ເພາະຫຍັງ? ເພາະຫຼາຍຄັ້ງເຮົາໄປຕາມເນື້ອໜັງຄວາມຮູ້ສຶກຂອງເຮົາ, ແຕ່ບໍ່ມີຈັກຄົນໃນບົນໂລກນີ້, ບໍ່ມີຄຣິສຕຽນຄົນໃດທີ່ໄປກັບພະວິນຍານ, ທີ່ເຕັມລົ້ນກັບພະວິນຍານແລ້ວ ຈະອ່ອນກຳລັງ, ຈະຢ້ານ, ຈະກົວ, ບໍ່ມີ. ບໍ່ມີ. ພະວິນຍານພະອົງຊົງເປັນພະເຈົ້າ. ເມື່ອຄົນໃດທີ່ເຄື່ອນໄປກັບພະວິນຍານ, ແຊ່ຢູ່ໃນການຊົງສະຖິດອັນໜາແໜ້ນຂອງພະວິນຍານ, ເຕັມລົ້ນກັບພະວິນຍານ, ເຊື່ອຟັງພະວິນຍານ, ພີ່ນ້ອງມີພະລັງ. ຮາເລລູຍາ! ການຟື້ນຟູນີ້ວັນຕໍ່ວັນ, ມື້ຕໍ່ມື້ເລີຍ. ພະອົງເຄື່ອນໄຫວ, ພະອົງສອນ, ພະອົງໃຫ້ສະຕິປັນຍາ, ພະອົງເພີ່ມເຕີມເຂົ້າມານະ. ບາງຄັ້ງຂ້ານ້ອຍນີ້ເຫຼືອໃຈ ເຫັນຄຣິສຕຽນອ່ອນ ເສົ້າຢູ່ພໍປານນັ້ນ, ບັນຫາແລ້ວບັນຫາແລ້ວ, ຊ້ຳແລ້ວຊ້ຳເລົ່າ, ເສົ້າແລ້ວເສົ້າອີກ, ບໍ່ມີເຫື່ອບໍ່ມີແຮງ, ຍິ້ມບໍ່ໄດ້ ຫົວບໍ່ໄດ້. ໂອ້ຍ ຢາກຈົກຫົວໃຈ, ຢາກຈົກເອົາຄວາມຊື່ນຊົມຍິນດີ, ເອົາສັນຕິສຸກ, ເອົາພະລັງ, ເອົາຄວາມຕື່ນເຕັ້ນທີ່ພະອົງເຕີມເຕັມເຂົ້າມາໃນຫົວໃຈ, ຢາກຈົກອອກມາ ສຽບເຂົ້າໄປໃນຫົວໃຈຂອງທຸກຄົນ ໃຫ້ຟື້ນໃຫ້ຟູຂຶ້ນມາ. ຂອບຄຸນພະເຢຊູ. ພະເຈົ້າຂອງເຮົາເປັນພະເຈົ້າທີ່ຍິ່ງໃຫຍ່. ພະອົງເປັນພະເຈົ້າທີ່ຊົງພະຊົນຢູ່. ພະອົງເປັນພະເຈົ້າທີ່ເຕັມລົ້ນດ້ວຍສັນຕິສຸກ, ເຕັມລົ້ນດ້ວຍຄວາມຮັກ, ເຕັມລົ້ນດ້ວຍຄວາມຊື່ນຊົມຍິນດີ. ເມື່ອເຮົາເດີນກັບພະອົງ, ເມື່ອເຮົາຕິດຕາມພະອົງ, ເຮົາມີໄຊຊະນະໃນບົນໂລກນີ້. ເຮົາມີກຳລັງ. ເຮົາບໍ່ໄດ້ເປັນຄົນທີ່ລອດຕາຍ ຫຼື ເຫຼືອຕາຍ, ແຕ່ພະຄຳພີຢູ່ໃນໂຣມບົດທີ 8 ຂໍ້ 37 ບອກວ່າ ເຮົານີ້ເປັນຜູ້ທີ່ມີໄຊຊະນະຢ່າງເຫຼືອລົ້ນ. We are more than conquered. ໂຣມບົດທີ 8 ຂໍ້ 37 ແຕ່ຂໍ້ 36 ວ່າ ເຮົານີ້ເປັນເໝືອນຫຍັງ? ເປັນເໝືອນແກະທີ່ຖືກນຳໄປຂ້າ, ເໝືອນຄືພ່າຍແພ້. ຄຣິສຕຽນບໍ່ພ່າຍແພ້. ຄຣິສຕຽນທີ່ຕິດຕາມພະເຢຊູ ທີ່ເຊື່ອຟັງພະວິນຍານ ທີ່ນະມັດສະການ ບໍ່ມີຄຳວ່າພ່າຍແພ້. ອາດຈະອ່ອນກຳລັງເປັນບາງຄັ້ງບາງຄາວ, ແຕ່ເຮົາກໍໄດ້ຮັບການຟື້ນຟູ. ຈັ່ງຊັ້ນເປັນຫຍັງເຮົາຕ້ອງຮັບການຟື້ນຟູ? ຈັ່ງຊັ້ນເປັນຫຍັງເຮົາຕ້ອງຮັບການປົດປ່ອຍ, ຮັບການເສີມກຳລັງ, ຮັບການທະວີຄູນຂຶ້ນມາໃໝ່ ແຕ່ລະມື້ແຕ່ວັນ ໂດຍລິດເດດແຫ່ງພະຄຳຂອງພະເຈົ້າ, ໂດຍລິດເດດການຫົດສົງ, ການເຈີມຂອງພະວິນຍານບໍລິສຸດຂອງພະເຈົ້າ, ຈຶ່ງເດີນຕໍ່ໄປ. ເອແມນ. ໂອ້ ຮາເລລູຍາ. ສະນັ້ນຂອບຄຸນພະເຢຊູ. ຢ່າຢ້ານ, ຢ່າຢ້ານ, ຈົ່ງເຂັ້ມແຂງ. ຢ່າກົວເລີຍ, ຈົ່ງເຂັ້ມແຂງ ແລະ ກ້າຫານເຖີດ. ຂອບຄຸນພະເຢຊູ. ເອແມນ. ເດີນຕໍ່ໄປ, ເດີນຕໍ່ໄປ, ບໍ່ຖອຍ, ບໍ່ຖອຍ, ເດີນຕໍ່ໄປ. ຂອບຄຸນພະເຢຊູ. ຢາກໃຫ້ກຳລັງໃຈພີ່ນ້ອງ, ຊູກຳລັງໃຈພີ່ນ້ອງ, ເດີນຕໍ່ໄປ. ໂອ້ ຮາເລລູຍາ. ຄັນເວົ້າເລື່ອງພະເຈົ້າລະມ່ວນ, ມີຊີວິດຊີວາ, ຕື່ນເຕັ້ນ. ແຕ່ເວົ້າເລື່ອງອື່ນນີ້ ຫ່ຽວແຫ້ງແຕບແຊບ, ເຂົ້າໃຈບໍ່? ເພາະເລື່ອງອື່ນມັນບໍ່ມີລິດເດດ, ມັນບໍ່ມີຊີວິດ. ເພາະພະຄຳພີເວົ້າຢ່າງຊັດເຈນ ຢູ່ໃນໂຣມບົດທີ 4 ຂໍ້ 12. ບໍ່ເຊື່ອ ຊິເປີດອ່ານມັນກໍໄດ້. ໂອ້ ຮາເລລູຍາ. ເປີດອ່ານ ເຮບເລີ ພາສາລາວນະ, ຮີບຣູບໍ ພາສາໄທ, ເຮບເລີ ບົດທີ 4 ຂໍ້ 12. ຂອບຄຸນພະເຢຊູ. ເພາະວ່າພະທຳຂອງພະເຈົ້າປະກອບດ້ວຍຊີວິດ ແລະ ລິດເດດ. ຄົມກວ່າດາບສອງຄົມ, ສາມາດແທງສອດທະລຸເຖິງຈິດໃຈ ແລະ ວິນຍານ ຕະຫຼອດທັງຂໍ້ກະດູກ ແລະ ໄຂໃນກະດູກ. ຂອບຄຸນພະເຢຊູ. ໂອ້ ຮາເລລູຍາ ເນາະ. ເອົາ ເດີນຕໍ່ໄປເດີ, ບໍ່ຢ້ານເດີ, ບໍ່ຢ້ານ ບໍ່ກົວ. ຮັບກຳລັງໃໝ່ຈາກພະເຈົ້າທຸກວັນ ພີ່ນ້ອງ, ຜ່ານພະຄຳຂອງພະເຈົ້າ, ຜ່ານພະຄຸນຄວາມຮັກ, ຜ່ານອົງພະວິນຍານບໍລິສຸດ ໃນຄວາມຮັກຂອງພະເຈົ້າ. ເອແມນ. ເໝືອນບົດເພງຕົວໜຶ່ງວ່າ ຂໍເທລົງມາ ນ້ຳແຫ່ງຊີວິດ, ຂໍຊົງສຳຜັດຊີວິດເຮົາ ທ່າມກາງຄວາມມືດມົວມືດມົນ. ຂໍເທລົງມານ້ຳແຫ່ງຊີວິດ, ພະວິນຍານບໍລິສຸດຂອງພະເຈົ້າ ເທລົງມາ, ຖອກເທລົງມາ. ລູກຮັບ, ລູກເຊື່ອ, ລູກເປີດໃຈ, ລູກຮັບເອົາການເຕັມລົ້ນ, ການເຕີມເຕັມໃນພະຄຸນ, ໃນຄວາມຮັກ, ໃນອົງພະວິນຍານບໍລິສຸດ. ໂອ້ ຮາເລລູຍາ. ຄົນທີ່ໄດ້ຮັບການແຕະຕ້ອງ, ການສຳຜັດ, ການເຕີມເຕັມດ້ວຍພະຄຳ, ດ້ວຍຄວາມຮັກ, ດ້ວຍຄວາມຊື່ນຊົມຍິນດີ, ດ້ວຍອົງພະວິນຍານບໍລິສຸດນະ, ບໍ່ໂສກບໍ່ເສົ້າ ພີ່ນ້ອງ, ມີກຳລັງເດີນຕໍ່ໄປ. ບາງຄັ້ງຮ່າງກາຍນີ້ມັນອາດຈະເມື່ອຍລ້າໜ້ອຍໜຶ່ງ, ແຕ່ມັນມີກຳລັງຂຶ້ນມາໃໝ່ ເມື່ອໄດ້ຖືກການຟື້ນຟູ, ຖືກການສຳຜັດ, ຖືກການແຕະຕ້ອງ. ໂອ້ຍ ຢູ່ບໍ່ໄດ້ ກິນບໍ່ໄດ້ ຖ້າບໍ່ໄດ້ປະກາດ, ຖ້າບໍ່ໄດ້ຮັບໃຊ້, ຖ້າບໍ່ໄດ້ເປັນພະຍານ. ເມື່ອເຮົາໄປອີກໃນລະດັບໜຶ່ງ ມັນເປັນແບບຊັ້ນ, ມັນຕື່ນ ມັນເຕັ້ນ ມັນມີພະລັງ. ຮາເລລູຍາ. ຂອບຄຸນພະເຢຊູ. ສະນັ້ນເດີນຕໍ່ໄປ. ເອແມນ. ຢ່າກົວເລີຍ. ອັນໃດກໍແລ້ວແຕ່ ສິ່ງທີ່ຄົນ ທີ່ຈິງແລ້ວບໍ່ແມ່ນຄົນດອກ, ແມ່ນຜີມານວິນຍານຊົ່ວ, ມັນໃຊ້ຄົນມາລົບກວນ, ມາຂົ່ມເຫງ, ແລ້ວກໍມາຂ້າຄຣິສຕຽນ, ມາຍິງຄຣິສຕຽນ, ມາທຳລາຍຄຣິສຕຽນ. ຄືຊາຕານວິນຍານຊົ່ວມັນໃຊ້ຄົນທີ່ປ່ອຍໃຫ້ມັນໃຊ້. ແລ້ວເຮົາເອງ ເຮົາກໍຕ້ອງເຂົ້າໃຈເລື່ອງຂອງຝ່າຍວິນຍານດ້ວຍ ພີ່ນ້ອງ. ມັນບໍ່ແມ່ນວ່າເວລາຄົນເວົ້າໃສ່ເຮົາ ທຳລາຍເຮົາ ແລ້ວເຮົາກໍໄປຄຽດ ໄປຢາກທຳລາຍເຂົາຄືນ. ເຮົາຕ້ອງເຂົ້າໃຈວ່າອັນໃດຢູ່ເບື້ອງຫຼັງຂອງເຂົາ. ຊາຕານວິນຍານຊົ່ວ ມັນໃຊ້ຄົນທີ່ຢາກ ທີ່ໃຫ້ມັນໃຊ້ເນາະ. ພະຄຳພີເວົ້າຈັ່ງໃດ? ຮັກສັດຕູ ຮັກສັດຕູ ແລະ ອ້ອນວອນອະທິຖານຜູ້ທີ່ຂົ່ມເຫງ. ມັກຄຳໜູນໃຈ ຫຼື speech ການກ່າວປາໄສຂອງເມຍຂອງ Charlie Kirk ເນາະ ໃນຊ່ວງຂອງງານທີ່ ງານໄວ້ອາໄລເນາະ ຄົນມາມາກມາຍເຕັມສະເຕດຽມຢູ່ Phoenix Arizona ເນາະ. ປາດໂທ້ ຄົນທາງນອກມັນຫຼາຍກວ່າ 70-80 ພັນກວ່າຄົນ ລະຄົນເບິ່ງເປັນລ້ານພຸ້ນຕິ. ໃນອອກອັນຖ່າຍທອດສົດອີກເນາະ ມັນຫຼາຍປະເທດເບິ່ງ ຄົນກໍບິນມາ ປາດໂທ້ ຄົນຕ້ອງຈະເຂົ້າໄປ ຕ້ອງໄປລໍຖ້າຕັ້ງແຕ່ 5 ໂມງເຊົ້າ ຢູ່ສະເຕດຽມບັກໃຫຍ່ນະ ລົ້ນເລີຍ. ພັນລະຍາລາວບອກວ່າ ໃນຄຳເວົ້າວ່າ ລາວຫຍັງ ລາວອະໄພ ລາວອະໄພ forgive ຜູ້ທີ່ຂ້າ ຜູ້ທີ່ຍິງຜົວລາວ. ນັ້ນຄືຫົວໃຈ ນັ້ນຄືຄຳອ້ອນວອນແບບພະເຢຊູຄຣິດ ຄວາມຮັກແບບພະເຢຊູຄຣິດ. ເມື່ອພະອົງຈະວາຍພະຊົນບົນໄມ້ກາງແຂນ ທະຫານເນາະ ທຸບຕີພະອົງ ພະອົງກໍທູນຕໍ່ພະບິດາ ຂໍພະອົງໃຫ້ພະບິດາອະໄພຍະໂທດໃຫ້ແກ່ເຂົາ ໃນສິ່ງທີ່ເຂົາທຳນັ້ນ ເຂົາບໍ່ຮູ້ ເຂົາບໍ່ເຂົ້າໃຈ. ພັນລະຍາຂອງ Charlie Kirk ກໍອະໄພໃຫ້ຄົນທີ່ຂ້າສາມີຂອງລາວ. ນັ້ນຄືຫົວໃຈຂອງພະຄຣິດເນາະ. ເຮົາອະໄພຕໍ່ໆໄປ. ຖ້າເຮົາບໍ່ໄດ້ຮັບການອະໄພຈາກອົງພະເຢຊູຄຣິດ, ຖ້າເຮົາບໍ່ຊາບຊຶ້ງໃນພະຄຸນ, ຖ້າເຮົາບໍ່ໄດ້ເຕີມເຕັມໂດຍອົງພະວິນຍານດ້ວຍຄວາມຮັກຂອງພະເຈົ້າ, ເຮົາບໍ່ສາມາດຮັກສັດຕູໄດ້. ເຮົາບໍ່ສາມາດອະໄພໃຫ້ແກ່ຄົນທີ່ທຳຮ້າຍເຮົາໄດ້. ແຕ່ໃຜກໍແລ້ວແຕ່ທີ່ມີຫົວໃຈຂອງພະຄຣິດ ສາມາດຮັກໄດ້, ສາມາດອະໄພໄດ້, ເພາະມັນບໍ່ແມ່ນກຳລັງ, ມັນບໍ່ແມ່ນຄຸນງາມຄວາມດີຂອງເຮົາ ທີ່ຈະຮັກຄົນທີ່ບໍ່ເປັນຕາໜ້າຮັກ ຫຼື ອະໄພໃຫ້ຄົນທີ່ທຳລາຍຊີວິດຈິດໃຈຂອງເຮົາ. ນອກຈາກວ່າຄົນເຫຼົ່ານັ້ນໄດ້ຮັບການເຕີມເຕັມ ແລະ ການເຕັມລົ້ນດ້ວຍພະລັງຮັກທີ່ມາຈາກພະເຢຊູຄຣິດ, ມາຈາກອົງພະວິນຍານບໍລິສຸດເນາະ. ຈັ່ງຊັ້ນ ຊູໃຈໃຫ້ກຳລັງໃຈພີ່ນ້ອງເດີນຕໍ່ໄປເນາະ, ຢ່າອ່ອນລ້າເດີ, ຢ່າເມື່ອຍ, ບໍ່ຍອມແພ້. ລົ້ມແລ້ວກໍລຸກຂຶ້ນມາ, ເມື່ອຍກໍຂໍກຳລັງຈາກພະເຈົ້າ. ມີບົດເພງຕົວໜຶ່ງ ເປັນເພງລາວແດ່ ໂອ້ ດົນລະ 30 ກວ່າປີລະ ທີ່ບອກວ່າ ແມ້ຍາມເມື່ອຍໜັກ ຢຸດພັກໄວ້ກ່ອນ ແລ້ວຂໍວິງວອນຕໍ່ອົງພະຄຣິດ ຈະໜາວຈະຮ້ອນ ພະອົງພັກດີ ຫຼັບຝັນເຖິງສິ່ງດີ ຫຼີກໜີສິ່ງເລວ. ເມື່ອຍາມປວດຮ້າວຈະຂໍທົນສູ້ ພະຄຣິດຢືນຢູ່ຄູ່ເຮົາບໍ່ແນງນາຍ ຖ້າຢາກຈະຖາມພະອົງຢູ່ໃສ ສະຖິດຢູ່ໃນດວງໃຈຂອງໄພພົນ. ຖ້າເມື່ອຍກໍຂໍກຳລັງຈາກພະເຈົ້າ. ເອເມນ. ຊັ້ນເດີນຕໍ່ໄປ ຢ່າຍອມແພ້ນະ. ຈົ່ງເຂັ້ມແຂງ ແລະ ກ້າຫານເຖີດ. ສູ້ໆ ສູ້ດ້ວຍຄວາມເຊື່ອ ໄປດ້ວຍກັນ. ເຮົາຈະຢູ່ປະເທດໃດ ຢູ່ຈຸດໃດກໍແລ້ວແຕ່ ຖ້າພີ່ນ້ອງເມື່ອຍນະ ພີ່ນ້ອງສາມາດທູນອະທິຖານ ລູກຂໍກຳລັງອັນສົດໃໝ່ ຂໍການຫົດສົງ ການເຈິມ ການເຕັມລົ້ນດ້ວຍພະວິນຍານ ຖ້ວມລົ້ນໃນຊີວິດຂອງລູກ ໃຫ້ລູກມີກຳລັງວັງຊາ ໄດ້ລຸກຂຶ້ນມາຕໍ່ສູ້ກັບຊີວິດ ແລະ ຮັບໃຊ້ປະກາດເປັນພະຍານຝ່າຍພະອົງຕໍ່ໄປ. ພະເຈົ້າເປັນພະເຈົ້າທີ່ສັດຊື່ ແລະ ທ່ຽງທຳ. ເມື່ອເຮົາທູນຂໍທີ່ຖືກຕາມນ້ຳພະໄທຂອງພະເຈົ້າ, ພະອົງຈະຕອບ. ເມື່ອເຮົາທູນຂໍເພື່ອຈະມີກຳລັງ, ມີເຫື່ອ, ມີແຮງ, ຟື້ນຟູ, ລຸກຂຶ້ນມາຮັບໃຊ້ພະອົງ, ພະອົງຕອບ. ພະອົງຕອບຂ້ານ້ອຍມາຕະຫຼອດ 30 ກວ່າປີ. ໄດ້ຮັບກຳລັງ, ໄດ້ຮັບເຫື່ອແຮງ, ໄດ້ຮັບການຟື້ນຟູ. ພະອົງຕອບ, ພະອົງຕອບຢູ່ຕະຫຼອດນະ ພີ່ນ້ອງທີ່ຮັກ. ສະນັ້ນ ຖ້າຜູ້ໃດຍັງບໍ່ໜັກແໜ້ນ, ຖ້າຜູ້ໃດຍັງສົງໄສ, ໃຫ້ພີ່ນ້ອງສະແຫວງຫາອົງພະເຢຊູຄຣິດ, ອົງພະວິນຍານບໍລິສຸດ. ເມື່ອພີ່ນ້ອງໄດ້ມີປະສົບການກັບພະເຈົ້າໄປອີກ, ໄປອີກແລ້ວ, ໂອ້ຍ ພີ່ນ້ອງເອີຍ, ຢຸດບໍ່ໄດ້ດອກຊີວິດນີ້, ຈັ່ງໃດກໍຢຸດບໍ່ໄດ້. ອັນໃດມາຫ້າມມາຂວາງກໍຢຸດບໍ່ໄດ້, ເຊົາບໍ່ໄດ້, ລົ້ມເລີກບໍ່ໄດ້. ກໍບອກແລ້ວວ່າຕາຍເປັນຕາຍ, ການຕາຍ, ຕາຍໄປກໍໄດ້ກຳໄລ ກໍຍັງວ່າ. ແລະ ພະອົງກໍບັນທຶກແລ້ວຢູ່ໃນພະຄຳພີທີ່ອ່ານໄປລ່ວງໜ້ານະ, ໃນພະຄຳພີວິວອນພະນິມິດຫັ້ນນະ, ບອກແລ້ວວ່າເນາະ, ຢູ່ໃນບົດທີ 6 ຂໍ້ 9 ຫາ 11 ພະອົງໄດ້ທຳນາຍ, ໄດ້ມີແຜນການລ່ວງໜ້າແລ້ວວ່າ ຊີວິດຂອງແຕ່ລະບຸກຄົນຈະຈົບລົງແບບໃດ ແລະ ຈະມີຈຳນວນໜຶ່ງທີ່ຈະຖືກຂ້າເພາະພະຄຳຂອງພະເຈົ້າ, ເພາະຄຳພະຍານຂອງເຂົາ, ກໍຄືການທີ່ຜູ້ຮັບໃຊ້ຂອງພະເຈົ້າ, ຄົນຂອງພະເຈົ້າທີ່ຍຶດໝັ້ນ ແລະ ເຊື່ອຖືໃນອົງພະເຢຊູຄຣິດ ແລະ ໃນຍຸກສຸດທ້າຍນີ້ ຄຣິສຕຽນເຫັນຈະຖືກທຳລາຍ, ຂົ່ມເຫງ ແລະ ຖືກຂ້າຫຼາຍ. ຈື່ບໍ່ໃນພະຄຳຂອງພະເຈົ້າວ່າໃນຍຸກສຸດທ້າຍ ດຽວຊາຕານມັນກໍເອົາລະບົບການຕົວເລກ 666 ຫັ້ນນະ ມາຈ້ຳໃສ່ມື ແລ້ວກໍໃສ່ໜ້າຜາກ, ອັນໃດກໍແລ້ວແຕ່ເປັນເຄື່ອງໝາຍຂອງສັນຍະລັກຕົວເລກ ກ່ຽວກັບເລື່ອງເສດຖະກິດ ໃນການຄ້າຂາຍ, ໃນການໄປການມາ, ການອອກການເຂົ້າ, ໃນການປົກຄອງໃນບົນໂລກນີ້. ເມື່ອຖ້າຄຣິສຕຽນບໍ່ຍອມຮັບ, ຜູ້ທີ່ເຊື່ອທີ່ບໍ່ຍອມຮັບເອົາຕົວເລກ 666 ນັ້ນ ກໍຈະຖືກຈັບ ແລະ ກໍຖືກຂ້າ. ແຕ່ຍັງຈະມີມາກມາຍທີ່ຈະຖືກຂ້າ, ແຕ່ຢ່າຢ້ານນະ. ຕອນໃໝ່ໆ ຂ້ານ້ອຍສຶກສາພະຄຳພີຕົວນີ້ ຂ້ານ້ອຍກໍຕົກໃຈ, ແຕ່ຂ້ານ້ອຍກໍໄດ້ຍອມຮັບແລ້ວ. ຂ້ານ້ອຍອະທິຖານ ຖ້າວັນໜຶ່ງລູກຈະເປັນຜູ້ໜຶ່ງຢູ່ໃນຈຳນວນທີ່ຈະຖືກຂ້າໃນອະນາຄົດ, ລູກຖ່ອມໃຈ, ລູກຍອມຮັບເອົາທຸກຢ່າງ, ທຸກຢ່າງມາຈາກພະເຈົ້າ. ຢ່າໃຫ້ເຮົາເບິ່ງພຽງແຕ່ເລື່ອງສິ່ງທີ່ຢູ່ໃນບົນໂລກນີ້, ແຕ່ໃຫ້ຕາຂອງເຮົາໄດ້ເປີດເບິ່ງເລື່ອງຝ່າຍວິນຍານ, ເລື່ອງອານາຈັກສຸນິລັນດອນ ທີ່ຈະຢູ່ກັບພະອົງແບບສຸນິລັນການ, ສຸນິລັນດອນ, ອະມະຕະ, ເໝືອນພະຄຳພີເວົ້າຢູ່ໃນວິວອນ, ຢູ່ໃນພະນິມິດນະ. ອັນນີ້ຄືຈຸດ, ຄືສະຖານທີ່ເຮົາທັງຫຼາຍທີ່ຈະໄປ. ໃນພະນິມິດ, ໃນວິວອນບົດທີ 21 ຂໍ້ 4 ໃນວັນນັ້ນພະເຈົ້າຈະເຊັດນ້ຳຕາທຸກຢົດ, ທຸກນ້ຳຕາ. ຄວາມຕາຍຈະບໍ່ມີອີກຕໍ່ໄປ. ເອແມນ, ຮາເລລູຍາ. ຄວາມໂສກເສົ້າ, ການຮ້ອງໄຫ້, ຄວາມເຈັບປວດຈະບໍ່ມີອີກຕໍ່ໄປ, ເພາະວ່າສິ່ງທີ່ມີຢູ່ໃນຄາວກ່ອນນັ້ນ ມັນຈະລ່ວງລັບໄປ. ພະຄຳພີວ່າຟ້າແລະດິນຈະລ່ວງລັບໄປ. ທຸກຢ່າງທີ່ມີໃນປັດຈຸບັນນີ້ ວັນໜຶ່ງມັນຈະຫາຍສູນສິ້ນໄປ, ແຕ່ອານາຈັກຂອງພະເຈົ້າຈະຕັ້ງຢູ່ໝັ້ນຄົງ ແລະ ຄົນຊອບທຳ, ຄົນທີ່ເຊື່ອ ແລະ ວາງໃຈຕິດຕາມໃນພະເຢຊູຈະຕັ້ງຢູ່ໝັ້ນຄົງ, ກໍຄືບໍ່ຕາຍໃນເລື່ອງຂອງຝ່າຍວິນຍານ. ແຕ່ເລື່ອງຮ່າງກາຍນີ້ນະພີ່ນ້ອງ, ຊ້າບໍ່ນານມັນກໍປ່ຽນແປງໄປຕາມສັງຂານ, ຕາມວາລະເວລາ. ຂອບຄຸນພະເຢຊູເນາະ. ຈັ່ງຊັ້ນບໍ່ຕ້ອງຕົກໃຈດອກເລື່ອງນີ້ນະ, ຈັ່ງໃດວັນໜຶ່ງມັນກໍຕ້ອງກັບກາຍເປັນດິນຄືເກົ່າ. ແຕ່ເລື່ອງວິນຍານໃຫ້ເຂັ້ມແຂງ, ຈິດໃຈພາຍໃນເນາະ. ຂອບຄຸນພະເຢຊູ, ການຕາຍທີ່ຖວາຍກຽດແດ່ພະເຢຊູ ຄືນຳການປ່ຽນແປງ, ນຳຄົນມາເຊື່ອໃນພະເຢຊູ, ນຳການຟື້ນຟູ, ເໝືອນຊີວິດຂອງຊາລີ ເຄິກ ທີ່ລາວໄດ້ສູນເສຍຊີວິດ, ທີ່ລາວຖືກຄາດຕະກຳ, ຖືກຍິງ, ຖືກຂ້າ, ແຕ່ເຮັດໃຫ້ການປ່ຽນແປງຄວາມເຊື່ອ ມັນເປັນຜົນສະທ້ອນອັນຍິ່ງໃຫຍ່ມະຫາສານສຳລັບ ຄວາມເຊື່ອຂອງຄຣິສຕຽນໃນບົນໂລກນີ້ ໂດຍສະເພາະຢູ່ທີ່ສະຫະລັດອາເມລິກາ ເຮັດໃຫ້ຄົນຫຼາຍຄົນເລີ່ມຊອກຫາ ສະແຫວງຫາຄວາມຈິງ ຄົ້ນຄວ້າເລື່ອງພະຄຳພີ ເລີ່ມໄປໂບດ ມາເຊື່ອໃນພະເຢຊູ. ຄຣິສຕຽນທີ່ອ່ອນແອ ທີ່ບໍ່ມີກຳລັງແຮງ ກໍລຸກຂຶ້ນມາຮ້ອນຮົນເນາະ ຜ່ານຊີວິດຂອງຊາລີ ເຄິກ. ຂໍໃຫ້ຊີວິດຂອງພວກເຮົານະ ເປັນຊີວິດທີ່ເຮົາຈະຢູ່ ຫຼື ເຮົາຈະໄປ. ໃຫ້ຊີວິດຂອງເຮົາເປັນທໍ່ພະພອນໃຫ້ແກ່ຄົນນານາຊາດ. ເອເມນ. ບໍ່ແມ່ນຄົນໜຶ່ງສອງຄົນ ໃຫ້ເປັນຄົນຢ່າງມາກມາຍ. ຂອບຄຸນພະເຢຊູ. ສະນັ້ນຈະປະວິດີໂອນີ້ໄວ້ເນາະ ສຳລັບພີ່ນ້ອງທີ່ບໍ່ມີໂອກາດໄດ້ເຂົ້າມາຟັງ ກະວັນໜ້າມີໂອກາດແລ້ວກໍຈະເຂົ້າມາໜູນໃຈອີກເນາະ. ມີມາກມາຍພີ່ນ້ອງ ມີມາກມາຍໃນການທີ່ຈະໜູນໃຈ ມີເລື່ອງລາວຈະມາບອກເລົ່າໃນພະຄຳຂອງພະເຈົ້າ ຫຼື ໃນເຫດການທີ່ເກີດຂຶ້ນແຕ່ລະມື້ແຕ່ລະວັນ ມີມາກມາຍເນາະ. ຂອບຄຸນພະເຢຊູ. ສະນັ້ນ ຂໍພະເຈົ້າຊູກຳລັງເດີ ຮັກທຸກຄົນ. ພີ່ນ້ອງລາວໄທຈະຢູ່ບ່ອນໃດກໍຢ້ຽມຢາມຖາມຂ່າວທັກທາຍກັນໄດ້ເນາະ. ຂໍພະເຢຊູໄດ້ຮັບກຽດ. ສູ້ໆນະ ຢ່າຍອມແພ້ນະ ຢ່າຍອມແພ້ ສູ້ໆຕໍ່ໄປ ທັງຍິງທັງຊາຍ ທັງນ້ອຍທັງໃຫຍ່ ທັງລາວທັງໄທ ທັງໃກ້ທັງໄກ ສູ້ໆ ເດີນຕໍ່ໄປກັບພະເຢຊູວັນຕໍ່ວັນ. ເອເມນ. ໂອ້ຍ ຮາເລລູຍາ. ດຽວພົບກັນໃໝ່ໃນວິດີໂອໜ້າເນາະ. ຮັກທຸກຄົນໃນນາມພະເຢຊູ. ເອົາ ບາຍບາຍ. ຂອບຄຸນພະເຢຊູ. ໄປເດີ.